ອັນອາດຕະມາຈະນຳມາກ່າວມື້ນີ້ ເພື່ອຄວາມເປັນສິລິເປັນມົງຄຸນທີ່ໄດ້ມາບ້ານນາໂດນເປັນຄັ້ງທຳອິດ. ຄັ້ງທຳອິດເດ້ ອາດຕະມາບໍ່ເຄີຍມາຈັກເທື່ອ. ເພື່ອໃຫ້ມັນເປັນປະໂຫຍດແກ່ພວກເຮົາທັງຫຼາຍທີ່ໄດ້ມາຮ່ວມກັນມື້ນີ້ ກະຊິນ້ອມນຳເອົາທຳມະໃນເລື່ອງມົງຄຸນລະສູດມາຊີ້ແຈງສະແດງໄຂ. ຍາດໂຍມກະຄຸ້ນຫູຢູ່ດອກເນາະ ມົງຄຸນ ກ່າວມົງຄຸນຂຶ້ນໃຜກະພໍເຂົ້າໃຈ ແຕ່ຈັກຊິເຂົ້າໃຈຕົງຈຸດຫຼືບໍ່ແຫຼະ. ມົງຄຸນລະສູດ ພະພຸດທະເຈົ້າເພິ່ນເທດໄວ້ຢູ່ວັດເຊຕະວັນ ຂຸດຕະກະນິກາຍ ຂຸດຕະກະປະຖະ ໄຕປິດົກເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ເພິ່ນເວົ້າເລື່ອງມົງຄຸນລະສູດ ມົງຄຸນ 38. ເຮົາສູດຢູ່ຕະຫຼອດດອກ ແຕ່ວ່າເພິ່ນບໍ່ໄດ້ແປໃຫ້ຟັງໃຫ້ລະອຽດ. ສູດເວລາຊິຂຶ້ນບ້ານ ເວລາຊິເຮັດບຸນອີ່ຫຍັງກໍແລ້ວແຕ່ ເຮົາຊິເຮັດພາມົງຄຸນຈອກໆມາໂລດ ຊິສູດມົງຄຸນ. ຈິງໆ ມົງຄຸນມັນບໍ່ໄດ້ເປັນພາແນວນັ້ນດອກ ແຕ່ວ່າເຮົາມາເຮັດພິທີຫັ້ນນະ ເພື່ອຄວາມເປັນສິລິເປັນມົງຄຸນ ຄວາມເຂົ້າໃຈຂອງເຮົາຫັ້ນນະ. ສິລິມົງຄຸນຄືຫຍັງ? ສິລິຄືຄວາມງາມ ມົງຄຸນຄືຄວາມດີ ຄວາມດີງາມຂອງຊີວິດຫັ້ນແຫຼະ. ມັນມີມົງຄຸນພາຍໃນ ແລະ ມົງຄຸນພາຍນອກ. ມົງຄຸນພາຍນອກໄດ້ແຕ່ພິທີມົງຄຸນ ຫຼືວ່າວັດຖຸມົງຄຸນ. ມົງຄຸນພາຍໃນໄດ້ແກ່ທຳມະມົງຄຸນ. ມົງຄຸນພາຍນອກ ແລະ ສ່ວນຫຼາຍເຮົາເຮັດກັນເປັນພິທີຫັ້ນນະ. ມັນມີຫຼາຍພິທີເນາະ ແຕ່ຊິຂໍກ່າວໄວ້ຫຍໍ້ໆ ເພື່ອປະຢັດເວລາ. ພີ້ແຫຼະ ເລີ່ມຕັ້ງແຕ່ເຮົາຊິເຮັດຫຍັງກໍແລ້ວແຕ່ ສ່ວນຫຼາຍເຮົາຊິຫາເລີກຫາຍາມ ຫາເຮັດຫຍັງລະ ເພື່ອຄວາມເປັນສິລິມົງຄຸນ ຄວາມເຂົ້າໃຈເຮົາຫັ້ນນະ. ແມ້ແຕ່ຊິປຸກເຮືອນ ແຖວບ້ານອາດຕະມາພຸ້ນ ແຖວນີ້ຊິຄືກັນບໍ່? ໂອ້ ເອົາຜ້າພາດບ່າໄວໆ ໄປຫາອັນເຖົ້າທິດເຖົ້າຈານເດີເວີຍ. ເອີຍ ເບິ່ງໃຫ້ແດ່ຂ້ານ້ອຍ ເພິ່ນວ່າ. ເຊັ່ນຫຍັງ? ຂ້ານ້ອຍຊິປຸກເຮືອນໃນມື້ໃດດີ ເພິ່ນວ່າ. ເຖົ້າທິດເຖົ້າຈານ ບາງຄົນກໍຈານຮ້າງເນາະ ທິດແຫ່ງຮ້ານ ຈານແຫ່ງຮ້າຍ ສຽງໜ້ອຍຊອກກະເບືອ ວ້າຍ ລາວກໍເບິ່ງແລ້ວ ນີ້ ພະສຸກເຂົ້າ ພະເສົາແຊກ ຈຳແນກເຫດເກີດອາເພດ ເຄາະຫຼຸມ ຫຼຸມລາສີ ມື້ນີ້ວັນຟູ ແລະ ມື້ນີ້ວັນຈົມ ເພິ່ນກໍໄລ່ໝາກໄມ້ເພິ່ນແລ້ວບາດ ເຖົ້າທິດເຖົ້າຈານ. ໂອ້ ເດືອນອອກໃໝ່ເດີ ເພິ່ນວ່າ ອອກໃໝ່ເທົ່ານັ້ນຄ່ຳ ເທົ່ານີ້ຄ່ຳ ເພິ່ນວ່າ. ແລ້ວບາດ ດີແລ້ວ. ພໍຮອດມື້ມາກໍເອົາແລ້ວບາດ ຕຽມເຂົ້າຕອກດອກໄມ້ ເຮັດພິທີຫັ້ນນະ ເພື່ອຄວາມເປັນສິລິມົງຄຸນ ເພິ່ນວ່າຊິໄດ້ຊິປຸກເຮືອນ. ດີບໍ່ດີ ໂອ້ ປີນີ້ປຸກບໍ່ໄດ້ເດ້ ປີນີ້ ເພິ່ນວ່າ. ເປັນຫຍັງຈັ່ງປຸກບໍ່ໄດ້? ປີນີ້ມັນປີມະໂລງ ເພິ່ນວ່າ. ເອົາແລ້ວເດີບາດ ໄປເປັນເລື່ອງອີກແລ້ວບາດ. ບ້ານອາດຕະມາພຸ້ນດອກ ແຖວນີ້ເຂົາເຈົ້າວ່າຊິເປັນຄືກັນບໍ່ຈັກເນາະ. ປີມະໂລງເພິ່ນວ່າ ປຸກບໍ່ໄດ້ ມັນເປັນຫຍັງ? ຄະລຳ ເພິ່ນວ່າ. ຄະລຳ ມັນແປວ່າຫຍັງ ຄະລຳນະ? ມັນບໍ່ດີ ເພິ່ນວ່າ. ເອົາລະ ເອົາລະບາດ ມັນກ່ຽວຫຍັງກັນກັບປີມະໂລງບາດ? ປີມະໂລງກໍເຮົາກໍສົມມຸດເອົາ ແມ່ນແຕ່ວ່າ ມັນດີຢູ່ໃນປາກເຮົານີ້ແຫຼະ ມັນບໍ່ດີກໍຢູ່ໃນປາກເຮົານີ້ແຫຼະ ແມ່ນແຕ່ວ່າ ຄັນວ່າດີມັນກໍດີ ຄັນວ່າບໍ່ດີມັນກໍບໍ່ດີ ມັນຢູ່ທີ່ໃຈຂອງເຮົານີ້ ແມ່ນແຕ່ວ່າ. ເອົ້າ ມື້ນີ້ເປັນມື້ດີຫຼືມື້ບໍ່ດີ ມື້ນີ້ນະ? ຮະ? ມື້ດີແມ່ນບໍ່? ເພາະວ່າເຮົາມາຟັງທຳ ແຕ່ເວລາດຽວກັນນີ້ ພວກໜຶ່ງກຳລັງຊິໄປລັກຢູ່ ເປັນມື້ດີເຂົາຢູ່ບໍ່? ມື້ບໍ່ດີໂລດຫາ ແມ່ນແຕ່ວ່າ ແນ່ ມັນຄືເວລາດຽວກັນຊັ້ນນະ. ນັ້ນ ມັນບໍ່ໄດ້ກ່ຽວກັບມື້ກັບວັນ ມັນກ່ຽວກັບການກະທຳ ແມ່ນແຕ່ວ່າ. ອ້າວ ນັ້ນ ເອົາ ຂໍຄວາມສະຫງົບເດີ ບໍ່ເວົ້າກັນເດີ. ນີ້ແຫຼະ ສ່ວນຫຼາຍພວກເຮົາງົມງາຍ ບໍ່ເຂົ້າໃຈທ່ອງແທ້ຫັ້ນນະ ພາກັນງົມງາຍ ຄິດວ່າເປັນຫາມື້ດີວັນດີຫັ້ນນະ. ລາງເທື່ອກະວັນພະຫັດ ວັນຫຍັງ ວັນແຂງ ວັນຫຍັງ ເພິ່ນວ່າດອກ ອາດຕະມາເຄີຍໄດ້ຍິນຜູ້ເຖົ້າເວົ້າ. ຈິງໆແລ້ວຫັ້ນ ບໍ່ໄດ້ຫ້າມໃຫ້ຫາມື້ຫຼືບໍ່ຫາມື້ ໃຫ້ຫາມື້ ແຕ່ຫາດ້ວຍສະຕິປັນຍາ ຫາຄວາມພ້ອມ ເຂົ້າໃຈບໍ່? ຊິປຸກເຮືອນນະ ເຮົາພ້ອມແລ້ວບໍ່? ເຮົາເອງນີ້ນະ ມີແລ້ວບໍ່ເງິນນະ? ມີແລ້ວບໍ່ຊ່າງ? ມີແລ້ວບໍ່ຂີ້ດິນບ່ອນຊິປຸກຫັ້ນນະ? ແນ່ ຄັນມັນພ້ອມແລ້ວປຸກໂລດ ດີແລ ເຂົ້າໃຈບໍ່? ອັນນີ້ຫາມື້ດີພັດບໍ່ມີເງິນ ບາດນີ້ຊິປຸກນະ ປຸກເອົາມື້ມັນ ເພິ່ນວ່າ ປຸກເຮືອນເສົາດຽວຊະ ມື້ດີ ມື້ດີເພິ່ນປຸກເຮືອນເສົາດຽວ ເສົາເອກ ເພິ່ນວ່າຊະເດ້. ຊ້ຳບໍ່ໜຳ ໄປເຮັດຄືຄົນບໍ່ເຕັມບາດນີ້ ເພິ່ນເອົາໄຊໄປມັດໃສ່ໃນກົກເສົາຫັ້ນ ປ່າຜີບ້າຊະບໍ່ຊິຂຶ້ນໄປຖືກໄຊຢູ່ກົກເສົາຫັ້ນ. ຫຶ? ໄຊເຂົາກໍເອົາໄປໃສ່ນ້ຳຕົວະ ແມ່ນຕົວະ ມັນຈັ່ງຖືກປາ. ບາງຄົນແຮ່ງບ້າ ບ້າບໍ່ພໍປົວ ເອົາໄປໃສ່ໄວ້ໜ້າລົດພຸ້ນບາດນີ້ ມັນຊິເຂົ້າໄປຈັ່ງໃດປາ ແມ່ນແຕ່ວ່າ ເພິ່ນວ່າມັນມີໄຊ ເພິ່ນວ່າ ໄຊດັກເງິນດັກທອງ. ໂອ້ ຄັນມັນດັກໄດ້ ຂ້ອຍຊິເຮັດບັກໃຫຍ່ສ່ຳສາລາ ໃຫ້ເງິນໂດລາປິວມາເຂົ້າພຸ້ນແຫຼ້ວເວີຍ ແມ່ນແຕ່ວ່າ ນັ້ນແຫຼະ ເຮົາເຮັດນະ ໄດ້ແຕ່ຊື່ມັນ ບໍ່ໄດ້ມຸງຄຸນ ໄດ້ສະໜຽດບາດນີ້ ແມ່ນແຕ່ວ່າ ມັນໄດ້ແຕ່ຊື່ມັນ. ຄັນຊິເອົາແຕ່ຊື່ມັນ ປະຊິໄປສານໄຊໃຫ້ມັນເມື່ອຍເຮັດຫຍັງ? ຫຶ? ຂຽນເອົາໂລດ ບ້ານນີ້ມີໄຊ ວ່າຊັ້ນ ແມ່ນແຕ່ວ່າ ຢູ່ແລ້ວລວຍ ວ່າຊັ້ນ. ເຮືອນຊິຫັກຢູ່ກໍຢູ່ແລ້ວລວຍ ເຮືອນຮ້າງໆກໍເຮືອນເສດຖີຊັ້ນຕົວະ ຄັນຊິເອົາຊື່ມັນຊື່ໆຫັ້ນນະ. ນັ້ນແຫຼະຄືຄວາມງົມງາຍຂອງພວກເຮົາ. ຄັນວ່າມື້ເດືອນປີບໍ່ດີ ວັນເດືອນປີບໍ່ດີ ປີມະໂລງບໍ່ດີ ປີມະໂລງມີຄົນເກີດຢູ່ບໍ່? ເອີ ຕອບຂ້ອຍແດ່ ມີ ມັນຊິໃຫ້ມັນເກີດບໍ່ ຫຍັງມັນຊິບໍ່ດີເນາະ? ຫຍິບມັນໄວ້ໃຫ້ມັນໄປອອກປີມະເສັງພຸ້ນ. ເອີ ຫຼືວ່າປີມະໂລງຫ້າມຢູ່ນຳກັນ ມັນຊິເກີດລູກ ມັນຊິບໍ່ດີ ແມ່ນບໍ່? ແນ່ ພວກເຮົາຄືບໍ່ຫາໃຫ້ມັນເບິດ? ເອີ ຊັດແຈ້ງບໍ່ບາດ ແຈ້ງແຈ້ງປາງບໍ່ບາດ ເອີ ພວກຫາມື້ທັງຫຼາຍເດີ. ເພາະສະນັ້ນເຮັດໂລດເດີ ມື້ໃດພ້ອມລະດີ. ຊິເຮັດບຸນຕ້ອງຖາມພະກ່ອນເດ້ ຖາມພໍ່ທ່ານກ່ອນເດີ. ສົມມຸດຢາກໄດ້ພໍ່ທ່ານທອງດຳໄປເປັນສິລິມຸງຄຸນ ໄປເຮືອນສັນພັດຕາຫານ ອີ່ຫຍັງກໍວ່າໄປບຸນຫັ້ນນະ ໄປຖາມເພິ່ນກ່ອນ ວ່າມື້ໃດພໍ່ທ່ານວ່າງ ພໍ່ທ່ານວ່າງມື້ໃດລະຫາມື້ໃຫ້ຂ້ານ້ອຍແດ່. ພໍ່ທ່ານວ່າ ໂອ້ ມື້ນີ້ເພິ່ນຄາງານໄປຫັ້ນ ມື້ນີ້ຄາງານໄປນີ້ ເອົ້າ ເອົາວັນຈັນເດີ ຂ້ອຍວ່າງ ວັນທີເທົ່ານັ້ນເທົ່ານີ້. ພໍ່ທ່ານໃຫ້ມື້ ພວກເຈົ້າກໍມາຕົກລົງກັນ ແມ່ນແຕ່ວ່າ ມັນກໍດີແລ້ວລະບາດນີ້. ອັນນີ້ເວີຍ ຄັນຊິທຳບຸນໃຫ້ ຖາມລາວົງເບິ່ງສາກ່ອນ ພັດວ່າ ຄັນລາວົງບໍ່ພ້ອມ ເຊົາຖອນ ຢ່າສູ່ເອົາ ພັດວ່າ ຢ່າເອົາ ມັນກໍຈິບຫາຍວາຍວອດແລ້ວເວີຍ ແມ່ນບໍ່? ບັດພວກເຈົ້າໄດ້ລາວົງແລ້ວ ບັດມາຫາພໍ່ທ່ານ ບັດຄາບາດນີ້ ມັນຊິດີຊະບໍ່? ຫຶ? ທຳບຸນໃຫ້ ປຶກສານັກປາດຜູ້ສະຫຼາດຮອບຮູ້ ຈູງເຈົ້າເຂົ້າໃສ່ບຸນ. ເຮົາບໍ່ຕ້ອງໄປຫາມື້ຫາວັນໃຫ້ຍາກປານນັ້ນ ຄືຫາຄວາມພ້ອມ ພ້ອມໄປເຮັດໂລດ. ໄອ້ພິທີລີຕອງຄືກັນລະ ຖ້າມັນພ້ອມແລ້ວກໍເຮັດໄປເລີຍ. ເຮົາຈະມາແກ່ຍາວເລື່ອງພິທີ ມັນກິນເວລາໄປໂດຍເປົ່າປະໂຫຍດ ເຂົ້າໃຈບໍ່? ເຮົາມຸ່ງສູ່ເນື້ອຫາສາລະເລີຍຫັ້ນນາ. ອັນນີ້ເວົ້າເລື່ອງພິທີມຸງຄຸນ ຫຼືວ່າວັດຖຸມຸງຄຸນກໍເຊັ່ນກັນ. ບາງບ່ອນກໍເສກສູດເປົ່າເພື່ອຄວາມເປັນສິລິມຸງຄຸນຫັ້ນນະ. ຮອດເຄື່ອງລາງຂອງຂັງກໍວ່າກັນໄປ. ຈັກໜ້ອຍກໍອີ່ຫຍັງຜູກມະລອງຕອງແຕງ ຫ້ອຍຄໍຫ້ອຍອີ່ຫຍັງສາລະພັດເລີຍ. ຫ້ວຍ ມັນບໍ່ແມ່ນຂອງຮັກສາເຮົາເດ້ ອັນຊຸມເອົາມາຫ້ອຍໃນຄໍຫັ້ນ. ບາງຄົນກໍເອົາພະມາຫ້ອຍໃສ່ໃນຄໍ ຂອງຮັກສາ ເພິ່ນວ່າ. ມັນບໍ່ແມ່ນ ເຈົ້າຂອງໄດ້ຮັກສາພະ ຮັກສາບໍ່ດີມັນກໍເຫ່ຍຕົວະ ແມ່ນແຕ່ວ່າ ແມ່ນຄັນໄປປຸ້ນກໍໄປນຳກັນໄດ້ຫັ້ນນະ ໄປປຸ້ນກັບຫຼວງພໍ່ໃນຄໍກໍແຂນຕະແລ່ນຢູ່ ຄືບໍ່ວ່າຢ່າໄປປຸ້ນໄດ້ ຊິຕິດຄຸກ ພັດບໍ່ບອກອີກເດ້ ບັດຊິໄປລັກກໍໄປລັກນຳກັນ ເພິ່ນຜູ້ຢູ່ໃນຄໍຫັ້ນກໍໄດ້. ມັນ ໂອ້ ເຮົາເຂົ້າໃຈຜິດແລ້ວ ຂອງເຮົາຮັກສາ ບໍ່ແມ່ນຂອງຮັກສາເຮົາ ເຂົ້າໃຈບໍ່? ເຮົາຮັກສາບໍ່ດີມັນກໍເຫ່ຍ ເຂົ້າໃຈບໍ່? ຫັ້ນແຫຼະ. ເອົາ ອັນນີ້ເວົ້າເລື່ອງພິທີມຸງຄຸນຫັ້ນນະ ກໍຢ່າມາກຈົນເກີນໄປ ໃຫ້ເຂົ້າໃຈເນື້ອຫາສາລະ. ຄືພິທີກໍຄືຕຽມຄວາມພ້ອມຊື່ໆດອກ ຄັນພ້ອມແລ້ວກໍເຮັດໂລດ ເຂົ້າໃຈບໍ່? ເໝາະສົມຫັ້ນນະ ບໍ່ຕ້ອງອັນມາກມາຍຫັ້ນນະ ເຂົ້າໃຈບໍ່? ໃນບົດສູດເພິ່ນກໍສອນໄວ້ຢູ່ ແຕ່ເຮົາ ເພິ່ນບໍ່ໄດ້ແປ ເຮົາເລີຍບໍ່ເຂົ້າໃຈ. ແລະກະສັງເກດເບິ່ງໃນບົດອາລາທະນາມຸງຄຸນຫັ້ນນະ ວິປະຕິປະຕິງພະຫະຍະ ສັບພະສຳປະຕິສິດທິຍາ ສັບພະທຸກຂາ ສັບພະພະຍາ ສັບພະໂລຄາວິນາສາຍະ ປະລິດຕັງພຸດທະມັງຄະລັງ ສັກກະຈັງອາລາທະນັງກະໂລມະ ສິລິວັດເພິ່ນກ່າວຂຶ້ນ. ຄວາມໝາຍກໍຄື ເຮົານະອາໄສອຳນາດຂອງພະປະລິດຕະຫັ້ນນະ ມາກະຈັດປັດເປົ່າສັບພະທຸກຂາ ຄວາມທຸກທີ່ມັນມີໃນໃຈຂອງເຮົາໃຫ້ມັນພິນາດຫາຍໄປ. ສັບພະພະຍາ ພະຍະແປວ່າໄພ ກົວ ຄວາມກົວຢ້ານໃນໃຈຂອງເຮົາໃຫ້ມັນພິນາດຫາຍໄປ. ສັບພະໂລຄາວິນາສາຍະ ປະລິດຕັງພຸດທະມັງຄະລັງ ອາໄສວ່າອຳນາດປະລິດຕະຫັ້ນມາກະຈັດປັດເປົ່າໂລຄະຫັ້ນນະ. ເຮົາເອີ້ນວ່າໂລຄາພະຍາດ ມັນກະແມ່ນຢູ່ພະຍາດທາງກາຍ ແຕ່ພະຍາດທາງກາຍໃຈ ອັນໂລຄະ ໂລຄະ ແປວ່າສຽບແທງ ມັນໝາຍເຖິງຄວາມໂລບ ຄວາມໂກດ ຄວາມຫຼົງທີ່ມັນສຽບແທງໃຈຂອງເຮົາ ໃຫ້ມັນພິນາດໄປ. ສັບພະທຸກ ຄວາມທຸກທີ່ມີໃນໃຈຫັ້ນນະ ໃຫ້ມັນພິນາດ. ເຮົາຊິສູດມົງຄຸນໃຫ້ມັນພິນາດ ມັນບໍ່ພິນາດເດ້ ເຂົ້າໃຈບໍ່? ເຮົາຕ້ອງເຂົ້າໃຈຄວາມໝາຍ ແລະ ມາປະຕິບັດ ແລ້ວມັນຊິພິນາດໄປ. ເຮົາທຸກ ເປັນຫຍັງຈັ່ງທຸກ? ມັນເຫັນຜິດ ມັນເຫັນຜິດແລ້ວມັນທຸກ ເຂົ້າໃຈບໍ່? ອ້າວ ສົມມຸດວ່າພໍ່ອອກນີ້ ເຂົາບອກວ່າເມຍເຈົ້າຫຼິ້ນບາ ຫ້ວຍ ທຸກແລ້ວເດ້ ທີ່ຈັກຫຼິ້ນບໍ່ຫຼິ້ນດອກ ມັນທຸກແລ້ວ ມັນເຫັນຜິດ ມັນເຂົ້າໃຈວ່າແມ່ນອີ່ຫຼີ ເຂົ້າໃຈບໍ່? ຫັ້ນເຫັນບໍ່? ທຸກທັນທີເລີຍ. ພະເຈົ້າຈຶ່ງວ່າ ສຳມາທິດຖິ ສະມາທານັງ ສັບພັງທຸກຂັງອຸປັດຈະຄຸງ ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ສຳມາແປວ່າຖືກຕ້ອງ ທິດຖິແປວ່າຄວາມເຫັນ. ຖ້າເຮົາມີຄວາມເຫັນຖືກຕ້ອງ ເຮົາບໍ່ທຸກ. ເຫັນຕາມທີ່ເປັນຈິງຫັ້ນນະ ມັນບໍ່ທຸກ. ອັນນີ້ເຮົາເຫັນຜິດດ້ວຍອຳນາດຂອງອະວິຊຊາ ຕັນຫາ ອຸປາທານ. ອະວິຊຊາຄືຄວາມບໍ່ຮູ້. ບໍ່ຮູ້ໃນທີ່ນີ້ແມ່ນບໍ່ຮູ້ຫຍັງເລີຍໃດ໋. ບໍ່ຮູ້ຕົງສະພາວະນະ ຄວາມເປັນຈິງມັນນັ້ນ ເຮົາບໍ່ຮູ້ຕົງຕົວນັ້ນ ແລ້ວກໍເກີດມີຕັນຫາ ຕັນຫາເກີດຂຶ້ນເລີຍ. ຕັນຫາຄືຄວາມຢາກ. ຕັນຫາສາມ ໜຶ່ງ ພະວະຕັນຫາ ຄວາມລະຫ້ອຍໃນອາລົມເລີຍ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ຈິດໃຈມັນລະຫ້ອຍ. ຕໍ່ມາກະພະວະຕັນຫາ ຕັນຫາໃນຄວາມມີຄວາມເປັນ ຢາກເປັນນັ້ນ ຢາກເປັນຫັ້ນ ຢາກເປັນນີ້ ມັນກະທຸກ ມັນບໍ່ໄດ້ດັ່ງໃຈ. ຕໍ່ມາກະວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ໃນເມື່ອໄປເຈີສິ່ງທີ່ບໍ່ເພິ່ງປາດຖະໜາ ເຮົາວ່າບໍ່ມັກ ບໍ່ຢາກພໍ້ຫັ້ນນະ ມີຫຍັງມັນຕ້ອງເປັນເຮົາຈັ່ງຊີ້ນະ ກະທຸກອີກແມ່ນບໍ່? ນັ້ນແຫຼະ. ຕໍ່ມາກະອຸປາທານ ອຸປະ ແປວ່າເຂົ້າໄປອາທະນາ ຍຶດຖືເອົາວ່າເປັນໂຕກູຂອງກູ. ໂຢ ມັນຮອດຊິຜູກຄໍຕາຍພຸ້ນແລ້ວເວີຍບາດນີ້. ນີ້ແຫຼະຍ້ອນຄວາມເຫັນຜິດ. ເຮົາຊິອາໄສອຳນາດທີ່ສູດແລ້ວຊິໃຫ້ມັນດັບຄວາມທຸກໃນໃຈເປັນໄປບໍ່ໄດ້ ນອກຈາກຄວາມເຂົ້າໃຈທີ່ຖືກຕ້ອງ. ເຂົ້າໃຈບໍ່? ຕ້ອງສຶກສາພະທຳໃຫ້ເຂົ້າໃຈຕົງຈຸດຂອງມັນ ແລ້ວຊິແກ້ໄຂບັນຫາໄດ້. ທຸກມີນະເພາະຍຶດ ທຸກຫຼຸດນະເພາະປ່ອຍ. ເປັນຫຍັງມັນຈັ່ງຍຶດ? ມັນບໍ່ຮູ້ຫັ້ນແຫຼະເວີຍ. ເຂົ້າໃຈບໍ່? ຄັນມັນຮູ້ ມັນປະຈັກແຈ້ງແລ້ວມັນຊິວາງ. ຕາບໃດທີ່ຍັງບໍ່ປະຈັກແຈ້ງຊັດເຈນ ມັນບໍ່ວາງ. ເອົ້າ ຄືພໍ່ໃຫຍ່ແບກໄມ້ ແບກໄມ້ ແບກໄປແບກມາມັນໜັກເດ້ເວີຍເນາະ. ມັນບອກ ໂອ້ຍ ໜັກເດ້. ເພິ່ນກໍໄປປ່ຽນບ່າ ບາດປ່ຽນມາຂ້າງນີ້ອີກກໍໜັກອີກ ປ່ຽນມາຂ້າງນີ້ອີກໜັກ. ໂອ້ຍ ໜັກແທ້ໄມ້ອັນນີ້ ເພິ່ນວ່າ. ຖາມວ່າໄມ້ມັນໜັກບໍ່? ມັນບໍ່ໄດ້ໜັກ ໄມ້ຫັ້ນນະ ຫົວເຈົ້າຂອງຫັ້ນໜັກ. ໜັກພັດໄປແບກມັນ ຍັງຄືໂງ່ຕາຍແທ້ ກໍຖິ້ມ. ຄັນຖິ້ມແລ້ວມັນກໍເຊົາໜັກ ແມ່ນແລ້ວຫວາ? ຄືກັນກັບເຈົ້າຖືໄຟເຍືອງທາງໄປ ໄຟໄໝ້ຊິຮອດມື ພັດປ່ຽນມາເບື້ອງນີ້ ຈັບ ຈັບໄປຈັບມາ ມັນໄໝ້ຫົວຖິ້ມ ບໍ່ມີໃຜບອກຊ້ຳ. ຖິ້ມແລ້ວເຊົາບໍ່ບາດນີ້? ເຊົາ ຮ້ອນ ແມ່ນແຕ່ວ່າ ນີ້ແຫຼະ ມັນເຫັນແຈ້ງ ປະຈັກແຈ້ງແລ້ວ ມັນກໍວາງ. ຄືກັນ ຜົວເມຍຜິດກັນ ຕີກັນຈົນຄຸ້ມຕາເນົ່າ ກໍຍັງຢູ່ນຳກັນຢູ່. ດີບໍ່ດີ ຜົວຕີຄຸ້ມຕາ ເຂົາຖາມ ເຈົ້າເປັນຫຍັງຄືຕາຂຽວ? ອັນຕຳໄມ້ແທ້ ຕຳສອກ ເຂົາກໍບໍ່ຈັກ ເພິ່ນກົບເກື່ອນນີ້ໄດ໋ ເພິ່ນຍັງພໍໃຈຢູ່. ສຸດທ້າຍກໍຢູ່ນຳກັນຄືເກົ່າ. ບາດສຸດທ້າຍມັນເຫຼືອທົນອີ່ຫຼີ ມັນບໍ່ເອົາເວີຍ ເອົາໃຫ້ເທົ່າໃດກໍບໍ່ເອົາ. ເປັນຫຍັງ? ປະຈັກແຈ້ງແລ້ວ ຊັດເຈນແລ້ວ ບໍ່ເອົາ. ທຸກໂຕນີ້ນະ ສ່ຳໃດກໍສ່ຳນັ້ນ ຖ້າມັນປະຈັກແຈ້ງ ມັນຊິຖິ້ມອີ່ຫຍັງຄືກັນ ມັນຊິບໍ່ຍຶດ ເຂົ້າໃຈບໍ່? ນັ້ນ. ທີນີ້ ສັບພະພະຍະ ພະຍະແປວ່າໄພ ກົວ. ເຮັດຈັ່ງໃດມັນຊິຢ້ານ ມັນຈັ່ງຊິຫາຍຄວາມກົວນີ້? ເຂົ້າໃຈທີ່ຖືກຕ້ອງ ເຮັດບໍ່ຜິດສິນຜິດທຳ ບໍ່ກົວ. ຄົນທີ່ຢ້ານກົວ ຄົນມີຄວາມຜິດ ແມ່ນບໍ່ພໍ່ອອກ? ລອງເບິ່ງໂລດ ສົມມຸດເຈົ້ານີ້ໄປລັກຫຼິ້ນຜູ້ສາວນີ້ ຢ້ານເມຍຮູ້ເນາະ ມາເຮືອນກໍລະວັງ ຢູ່. ເມຍວ່າ ເຮີ້ຍ ຂ້ອຍຝັນຂຶ້ນ ຕົກໃຈເລີຍ ຢ້ານຝັນເຖິງເພິ່ນບາດນີ້ ແມ່ນບໍ່? ມັນມີຄວາມຜິດແລ້ວມັນຢ້ານ. ພະນັກງານ ຂ້າລາຊະການ ທະຫານ ຕຳຫຼວດ ຜູ້ໃດມີຄວາມຜິດຊິຢ້ານໂລດ. ຢ້ານເດ້ເວີຍເນາະ ມັນຢ້ານ ມັນສຽວສັນຫຼັງວາບໆຢູ່ຫັ້ນນະ ເຂົ້າໃຈບໍ່? ນັ້ນແຫຼະ ໃຫ້ມີສິນ ເປັນຜູ້ມີສິນແລ້ວຊິບໍ່ຢ້ານບໍ່ກົວເລີຍ ຕໍ່ໄພອັນຕະລາຍຫຍັງເລີຍ ເຂົ້າໃຈບໍ່? ນັ້ນ ນີ້ມັນຕ້ອງຊຳລະໂດຍທຳມະ ເຂົ້າໃຈບໍ່? ຕໍ່ມາອີກ ໂລຄະ ສັບພະໂລຄະວິນາສາຍະ ໂລຄະແປສຽບແທງ ມັນກໍຕ້ອງເຂົ້າໃຈທຳມະອີກບາດນີ້. ມັນຊິມາຂະຈັດຄວາມໂລບ ຄວາມໂກດ ຄວາມຫຼົງ ອອກຈາກຈິດຈາກໃຈນີ້ ເຂົ້າໃຈບໍ່? ມັນຈັ່ງຊິວິນາດຫາຍໄປ ເຂົ້າໃຈບໍ່? ອັນນີ້ເຮົາເອົາມາສູດກັນ ໂອ້ຍ ສູດມັນກໍບໍ່ເຊົາ ແຕ່ມັນກໍພໍມີແຮງໜ້ອຍໜຶ່ງຫັ້ນແຫຼະ. ສູດແລ້ວກໍຍັງບໍ່ພໍເດ້ ຂ້ອຍຫົດນ້ຳມົນອີກ ພັດວ່າອີກ ສີນ້ຳອັນນີ້ໄຫຼມາຈາກຫັ້ນຈາກນີ້ ພັດວ່າຕົວກັນຕື່ມບາດນີ້. ມັນຊິໄຫຼມາຈາກໃສ? ນ້ຳເຈົ້າເອງຖືມາໃຫ້ຍາຄູສູດ ແມ່ນແຕ່ວ່າ ສູດແລ້ວພັດມາຫົດ ພັດມີແຮງ ພັດວ່າ ຜູ້ສູດກໍເອົາທຽນຢາດໃສ່ອີກບາດ ຢາດໃສ່ແລ້ວພັດເອົານ້ຳຄືນໄປ ກູເບິ່ງດູສູ ກູວ່າກຸ້ງໄດ໋ນີ້ ພັດວ່າອີກແລ້ວບາດນີ້ ໄປພຸ້ນອີກ. ບາງຄົນ ກູເບິ່ງຄັກໆ ຈະຄືນົກໄດ໋ ເບິ່ງໃນຫົວມັນນີ້ ພັດວ່າ ເບິ່ງຜູ້ໜຶ່ງເບິ່ງພັດຄືປາ ພັດວ່າ ຈັກມັນຊິເປັນ 10 ຕາ 20 ຕາ ກໍເປັນຄົນລະຢ່າງບາດນີ້ ທຸກຕື່ມບາດນີ້ ເຂົ້າໃຈບໍ່? ຫັ້ນ ນີ້ຄືຄວາມເຂົ້າໃຈທີ່ຜິດ. ທີນີ້ ມົງຄຸນ ເຖິງເປັນທຳມະມົງຄຸນ ເປັນຄຳສອນ ແນວທາງຄຳສອນລ້ວນໆ ຕັ້ງແຕ່ພີ້ເດ ບົດຂັດທຳອິດພີ້ ຣາຊະຕະວາ ຈຸລັດຕະວາ ມະນຸດສັດຕະວາ ອະມະນຸດສັດຕະວາ. ຄວາມໝາຍ ຖ້າຊິເວົ້າເປັນພາສາບ້ານເຮົາກໍຄືໄພ ໄພອັນເກີດຈາກລາຊະໄພກໍດີ ຫັ້ນເດ ລາຊະໄພ. ແຕ່ກ່ອນນີ້ ແຕ່ລະປະເທດ ມັນຊິມີກະສັດປົກຄອງ. ລາວເຮົາກໍມີກະສັດແຕ່ກ່ອນ ເຂົ້າໃຈບໍ່? ແຕ່ວ່າເຮັດຜິດຕໍ່ພະລາຊາມະຫາກະສັດ ເພິ່ນເອີ້ນລາຊະໄພ ເຂົ້າໃຈບໍ່? ລະວັງໄວ້ ໄພອັນເກີດຈາກລາຊະໄພຫັ້ນ ເຂົາຊິຂ້າເກົ້າຊົ່ວໂຄດພຸ້ນ ຕັດຫົວຂົວແຫ້ງ ເຂົ້າໃຈບໍ່? ລະວັງໄວ້. ໂຈລັດຕະວາ ໄພອັນເກີດຈາກໂຈນກໍດີ ອັນຕະລາຍເດ້ ໂຈນປຸ້ນ ໂຈນຈີ້ ບັກໂຈນ 500 ເພິ່ນວ່າ ໃນທີ່ມັນບໍ່ 500 ດອກ ໂຈນສີ່ໂຕໜຶ່ງປຸ້ນຮ້ານຄຳ ໝົດຄົນເດືອດຮ້ອນເບິດບ້ານເບິດເມືອງ ເບິດໂຈນ 500 ຊະດະບາດ. ເຫັນບໍ່ ປຸ້ນຮ້ານຄຳ ບາງກີ້ໄດ້ຂ່າວບໍ່ ບັກໂຈນ 500 ແລ້ວ ຄັນບໍ່ກວ່າ 500 ອີກ ບາດແທ້ກໍມີສີ່ໂຕໜຶ່ງດອກ ແຕ່ມັນເຮັດໃຫ້ຄົນເດືອດຮ້ອນຫັ້ນນະ. ວ້າ ຂ້ອຍຄືຮ້ອນແທ້ມື້ນີ້ ເຫື່ອອອກເລີຍ. ມັນສົງໄສແດດມັນອອກ ກະຢ່າມັນເນາະ. ຕົ້ນໄມ້ມັນໄຫຼຕາຍ ມັນກໍເລີຍຮ້ອນ. ຂ້ອຍຊິໄປຢູ່ໃນຮົ່ມໄຊຫັ້ນ ພັດວ່າມີຮັງຕໍ່ ເກືອບມັນຟາດຫົວໂລ້ນຂ້ອຍບາດນີ້. ພໍອອກຕ້ອງຂຽນໄວ້ເດີ ຮັງຕໍ່ຫັ້ນນະ. ຈັກໜ້ອຍຍາຄູບໍ່ຈັກຍ່າງໄປຫັ້ນ ລຽບຮ້ອຍເລີຍ ຫົວພັດໂລ້ນບາດນີ້. ໃສ່ຫົວຍາທ່ານ ພັດແຮ່ງວຽນເດີຊຸມເຈົ້າ. ຂຽນໄວ້ວ່າຮັງຕໍ່ວ່າຊີ້ ເຂົາຊິບໍ່ເຂົ້າດອກເດີ. ຄັນຕອນແມ່ອອກກໍໄຄດອກ ແມ່ອອກມີຜົມຫັ້ນນະ. ມັນແຮ່ງຊິຈັບດີດອກ. ໂຈລັດຕະວາ ໂຈນຊຸມນັ້ນກະຍັງປຸ້ນຍາກຢູ່ດອກ. ໂຈນໃນເຮືອນນີ້ຍາກທີ່ສຸດ ຮັກສາຍາກ. ຜົວເປັນໂຈນ ເມຍເປັນໂຈນນີ້ ແມ່ນແຕ່ວ່າລູກກໍເປັນໂຈນຫັ້ນນະ. ລະຫັດອີ່ຫຍັງກໍຮູ້ເບິດ ໂຈນຊຸມໝູ່ນີ້ຫັ້ນນະ. ມ້ຽນຢູ່ໃສກໍບໍ່ຍັງ. ລະວັງໄວ້ ເຂົ້າໃຈບໍ່? ຊຸມື້ນີ້ມັນມີໂຈນນ້ອຍໆອີກຕົວໜຶ່ງ. ໂຈນຫຍັງ? ໂຈນແອັບໂປ້ ໂຈນຊຳຊຸງ ໂຈນອີ່ຫຍັງ? ໄອໂຟນ ແມ່ນແຕ່ວ່າ ເວລາໂທກໍກົດປອກໆ ຂໍອະໄພ ເພິ່ນວ່າ ມູນຄ່າຂອງທ່ານບໍ່ພໍ ໂທຫາເບີນີ້ ຊໍຣີ ເພິ່ນວ່າ. ໂຈນອີກໄດ໋ຫັ້ນກໍໄດ້ ກະລືມມາເຕີມເງິນດ້ວຍ ມັນວ່າ. ໂຈນນ້ອຍອັນນັ້ນກໍໄດ້ ຊິເປັນບ້ານຳມັນອີກບາດນີ້. ເອົາໄປມາຮອດຍາຄູຢູ່ວັດກໍເປັນບ້ານຳໂຈນຊຸມໝູ່ນີ້ ໄປຫຼິ້ນເກມເດ້ໂຈນນ້ອຍບາດນີ້. ນີ້ເປັນບ້າຍ້ອນອີກ ເຂົ້າໃຈບໍ່? ມັນປຸ້ນທັງກາງເວັນກາງຄືນຕົວະນະ. ອຸດຕະກະຕະວາ ໄຟອັນເກີດຈາກນ້ຳຖ້ວມກໍດີ, ອັກຄີຕະວາ ໄຟອັນເກີດຈາກໄຟໄໝ້ກໍດີ. ໄຟໄໝ້ກໍບໍ່ເທົ່າໃດດອກ ເອົານ້ຳມອດກໍແລ້ວເນາະ. ແຕ່ໄຟການພະນັນຕິແຫຼະ ບາດມັນໄໝ້. ເຫັນບໍ່? ໄຟສະຫວັນເວກັສກິນເບິດທັງຂີ້ດິນຂີ້ດອນ. ໂຈນປຸ້ນ 10 ເທື່ອຍັງເຫຼືອເຮືອນ, ໄຟໄໝ້ 10 ເທື່ອຍັງເຫຼືອຂີ້ດິນ, ການພະນັນກິນເບິດທັງຂີ້ດິນຂີ້ດອນ, ຂາຍເອົາເບິດ. ເຫັນບໍ່? ຕໍ່ມາອຸດຕະກະຕະວາ ໄພອັນເກີດຈາກນ້ຳຖ້ວມກໍດີ, ຍາມແລ້ງນ້ຳກໍບໍ່ຖ້ວມ, ແຕ່ວ່າມັນມີນ້ຳອັນໜຶ່ງຖ້ວມຍາມແລ້ງ, ນ້ຳເຫຼົ້າຫັ້ນນະ ມັນຖ້ວມຫົວເບິດ, ກິນເມົາ ຂາຕົບຕັກກະແຕນໄປ, ເຖົ້າກໍບໍ່ຢູ່ສົມເຖົ້າບາດນີ້. ນັ້ນ ນ້ຳຖ້ວມຕົວຫັ້ນນະ ເຂົ້າໃຈບໍ່? ລະວັງໄວ້ ຖ້າບໍ່ມີສິນມີທຳ. ມັນບໍ່ຍັງ ເຂົ້າໃຈບໍ່? ທີນີ້ເອົາໂຕມົງຄຸນແກ່ນ ມົງຄຸນແທ້ໆ ມີ 38 ຢ່າງເນາະ ຕັ້ງແຕ່ປີລະ ອະເສວະນາຈະ ພາລານັງ ປັນດິຕານັນຈະ ເສວະນາ ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັງ. ຖ້າເວົ້າຕົງໆກໍຄື ການບໍ່ຄົບຄົນພານທັງຫຼາຍ ການຄົບແຕ່ບັນດິດ ການບູຊາບຸກຄົນ ຫຼືວ່າສິ່ງທີ່ຄວນບູຊາ ເປັນມົງຄຸນ. ເຫັນບໍ່? ພໍ່ແມ່ເຮົາກໍສອນລູກຢູ່ເນາະ ບໍ່ໃຫ້ຄົບຄົນພານ ບໍ່ໃຫ້ຄົບຄົນບໍ່ດີຫັ້ນນະ ເຂົ້າໃຈບໍ່? ຄົບຄົນດີມີສີແກ່ຕົວ ຄົບຄົນພານ ພານພາໄປຫາຜິດ ຄົບບັນດິດ ບັນດິດພາໄປຫາຜົນ. ອັນນີ້ແຫຼະ ໂຕຄຳສອນ ໂຕເຮົາຊິດີ ໂຕເຮົາຊິມີສິລິ ມີມົງຄຸນ ເຮັດໃຫ້ຊີວິດຈະເລີນແທ້ໆນະ ຄືປະຕິບັດຕາມຄຳສອນນີ້ເດ້. ເຮົາຢ່າໄປຫວັງເພິ່ງໝອບກາບຄາບແກ້ວ ສິ່ງສັກສິດອີ່ຫຍັງໃດ. ອະເສວະນາຈະ ພາລານັງ ການບໍ່ເຂົ້າຢູ່ໃກ້ເປັນໝູ່ຂອງຄົນພານ ສັດທີ່ແນວບໍ່ດີໃຫ້ຫຼີກໜີໄກເວັ້ນ. ປັນດິຕານັນຈະ ເສວະນານັນ ສັດທີ່ມີແຕ່ເຊື້ອບັນດິດ ໂຕຕອນນັກປາດຜູ້ສະຫຼາດຮວມຮູ້ ໃຫ້ເອົາເກືອຄວາມສະຫາຍ. ປູຊາຈະ ປູຊະນີຍານັງ ຄົນດີນັ້ນຄວນບູຊາແບບຢ່າງ ຍ່າງຕາມຫຼັງຜູ້ຈັ່ງຊັ້ນ ມີແຕ່ໄດ້ບໍ່ຫ່ອນເສຍ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄົນອັນປະເສີດ ສາມຢ່າງແລ້ວເນາະ. ຕໍ່ມາ ປະຕິຮູປະເທສະວາໂສ ປຸເພກະຕະປຸນຍະຕາ ອັດຕະສຳມາປະນິທິຈະ. ປະຕິຮູປະເທສະວາໂສ ຢູ່ໃນເຂດປະເທດທີ່ສົມບູນ ທັງບຸກຄົນສິ່ງຂອງລ້ວນແຕ່ໃນດີພ້ອມ. ປຸເພກະຕະປຸນຍະຕາ ບຸນຄວນສ້າງ ບາລະມີພ້ອມພຳ ທຳແຕ່ດີໃຈ ໃຜບໍ່ຍ້ອງກະຊ່າງເຂົາ. ອັດຕະສຳມາປະນິທິຈະ ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ ບໍ່ມີໃຈອ່ອນອຽງ ຫວັ່ນໄຫວໄປທາງຮ້າຍ ຄົນຊິຕິທັງຄ້າຍ ທັງເມືອງກະບໍ່ງ່ຽງ ມີແຕ່ຕັ້ງທ່ຽງໄວ້ ບໍ່ໄລ່ຖິ້ມສ່ວນດີ. ພະຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸຂິໂຕ ສຸພາສິຕາຈະ ຍາວາຈາ. ພະຫຸສັດຈັນຈະນັ້ນ ໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ. ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມ ສຸພາຍ ເປັນມົງຄຸນ ການສຶກສາ ໄດ້ຮຽນຮູ້ສຶກສາຫຼາຍໆຫັ້ນນະ ເພິ່ນເອີ້ນວ່າ ພະຫຸສັດຈັນຈະນັ້ນ ໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ເປັນມົງຄຸນ ໄດ້ມີຄວາມຮູ້ຫຼາຍໆ ລ້ຽງຊີວິດໄດ້. ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມ ສຸພາຍ ການມີສິລະປະວິທະຍາ ກໍມີອາຊີບເດ້ ກໍເປັນມົງຄຸນ ລ້ຽງຊີວິດໄດ້ ຫາກິນໄດ້ສະບາຍ. ແລ້ວກໍຕໍ່ມາອີກ ການມີລະບຽບວິໄນ ກໍເປັນມົງຄຸນ ແລ້ວກະສຸພາສິຕາຈະ ຍາວາຈາ ຄວາມການເວົ້າໃນທຳອັນລ້ຳຄ່າ ເປັນຂອງຝາກໃຕ້ຮົ່ມຟ້າ ເອົາມາຕ້ອນຕອນສະເໜ່. ການເວົ້າຈາເປັນພາສິດກໍເປັນມົງຄຸນ ເປັນມົງຄຸນ. ຕໍ່ມາອີກ ມາຕາປິຕຸອຸປັດຖານັງ ປຸດຕະທາລະສະທັງໂຂ ອະນາກຸລາຈະກະມັນຕາ. ມາຕາປິຕຸອຸປັດຖານັງ ບົວລະບັດລ້ຽງພໍ່ແມ່ຂອງເຮົາ ຢ່າໄດ້ທຳແນວຂວາງໃຫ້ເພິ່ນເຄືອງຄຳຮ້ອນ ຢ່າໄດ້ວ່າຢ່າຕ້ານໃຫ້ສອງເຂືອນ້ຳຕາຫຼັ່ງ ບາບຕໍ່ຟ້າເວນນັ້ນຕໍ່ແຜ່ນດິນ. ລ້ຽງພໍ່ລ້ຽງແມ່ເປັນມົງຄຸນ ເຮັດໃຫ້ພວກເຮົານັ້ນຈະເລີນ. ອ້າວ ເຮົາເຮັດດີກັບພໍ່ກັບແມ່ເນາະ ລູກເຮົາກໍຊິເຮັດດີກັບເຮົາ. ເຮົາເຮັດບໍ່ດີກັບພໍ່ກັບແມ່ ລູກເຮົາກໍຊິຈັດການກັບເຮົາຄືກັນຫັ້ນແຫຼະ. ແຕ່ຊຸມື້ນີ້ບໍ່ຄ່ອຍຢາກລ້ຽງພໍ່ລ້ຽງແມ່ດອກ. ແຕ່ວ່າອັນໄຮ່ນາມູນມໍລະດົກແບ່ງກັນແລ້ວ ພໍ່ແມ່ຍັງບໍ່ທັນໄດ້ຕາຍຊ້ຳ ຍາດກັນແລ້ວເດ້ບາດນີ້. ຄືບໍ່ຍາດພໍ່ແມ່ກັນແດ່ວະ? ໂອ້ຍ ກູຂໍລ້ຽງເດີອີ່ແມ່ກັບອີ່ພໍ່ນີ້. ບໍ່ໄດ້ສົນ. ບັດນາບັດແບ່ງເອົາ ຜູ້ອ້າຍກົກແຮ່ງເອົາຫຼາຍ ເພິ່ນມີອຳນາດກວ່າເອື້ອຍໃຫຍ່. ມັນເປັນຈັ່ງຊັ້ນ. ບັດເບິ່ງພໍ່ເບິ່ງແມ່ ບໍ່ຢາກເບິ່ງໄດ້ບາດນີ້. ອາດຕະມາມາເຫັນຕອນພໍ່ເສຍ ສັງເວດແລ້ວມາເຫັນ ເອີຍເນາະ ຜູ້ໜຶ່ງກໍບໍ່ຮອດຮອດ 200 ບາດ ອັນມາໂມນະ ບັດນາເພິ່ນເອົາຫຼາຍກວ່າໝູ່ບາດນີ້. ອາດຕະມາວ່າ ບັດພໍ່ແມ່ເພິ່ນຢູ່ນຳຄອບຄົວຂອງໂຍມແມ່ ຢູ່ນຳແມ່ເດ້. ແຕ່ວ່າພໍ່ກັບແມ່ນີ້ ເຮົາຊິເອົາໄປຢູ່ກໍຍາກເດ້ ເພິ່ນຊິເລືອກຢູ່ເອງເພິ່ນ. ສັງເກດບໍ່? ສ່ວນຫຼາຍຊິຢູ່ນຳລູກຫຼ້າເດີ ພໍ່ກັບແມ່ຫັ້ນນະ. ຈັກເປັນຈັ່ງໃດລະ ເພິ່ນກໍຊິແພງ ແຮງກໍແພງທໍ່ກັນຫັ້ນແຫຼະ ແຕ່ວ່າມັນດ້ອຍໂອກາດກວ່າໝູ່ລູກຫຼ້າເດີ. ລາງຄົນວ່າເປັນລູກຫຼ້າມູນຂ້ອນ ໂອ້ຍ ຖ້າເບິ່ງໂລດ ພໍ່ແມ່ຕາຍປະບໍ່ທັນໄດ້ຫຍັງຊ້ຳ ອ້າຍເອື້ອຍນ້ອງເຂົາເອົາໜີເບິດລະ ມັນຊິຈັກຖີບຫຍັງຜູ້ຫຼ້າ ແມ່ນແຕ່ວ່າ ຖ້າອ້າຍກັບເອື້ອຍບໍ່ດີ ບໍ່ເປັນຕາເສຍແຕກແດ່ ເບິດເລີຍຫັ້ນ ບໍ່ໄດ້ຊ້ຳເຈົ້າ ເຂົ້າໃຈບໍ່? ເພິ່ນວ່າ ໂອ້ຍ ເອົາລູກສາວຫຼ້າ ຂ້ອຍນີ້ຊິເອົາລູກສາວກົກ ຂ້ອຍນີ້ ມັນຈັ່ງຊິໄດ້ຫຼາຍ ແມ່ນແຕ່ວ່າ ໂອ້ຍ ມັນມີໂອກາດກວ່າ ມັນຍັງນ້ອຍໆ ນີ້ ກູຊິເອົາມັນ ແມ່ນແຕ່ວ່າຕັ້ງຫຼັກໄດ້ແຫຼະ ຖ້າເອົາລູກຫຼ້າມັນຖ້າເອົາ ມັນເປັນຊັ້ນ ແຕ່ເຮົາເລືອກຢູ່ ບັດເຫັນພໍ່ແມ່ຕາຍແລ້ວ ໄທບ້ານເຈົ້າກໍເປັນຄືບ້ານຂ້ອຍຢູ່ບໍ່ໂຍມ? ເວລາຄົນຕາຍຫັ້ນນະ ເຂົາໄປກິນກັນວ່າຊັ້ນ ໂອ້ຍ ອາດຕະມາໂລດ ເວົ້າພື້ນບ້ານເຈົ້າຂອງລະບັດ ອາດຕະມາພາຍາດໂຍມໄປ ເຂົາເຈົ້າມີແຕ່ຄົນບຸນເນາະ ຊື້ອາຫານໄປເຕັມລົດເວີຍ ເຂົາເຈົ້າມາເອົາໄປເບິດ ອັນປາແດກໃສ່ຕຳບັກຫຸ່ງນະ ມາຫາຍເອົາເມືອເບິດເລີຍ. ເອົາ ແລ້ວຄືເປັນຈັ່ງຊີ້? ອາດຕະມາພັດບໍ່ເຄີຍເຫັນ ເພາະວ່າບວດມາ 26 ປີນີ້ແຫຼະ ຍັງບໍ່ເຄີຍມີແບບວ່າສາຍເລືອດທີ່ຈາກໄປຫັ້ນນະ. ອັນນີ້ພໍ້ເລີຍ ຄົນແລກເລີຍ ຈາກໄປ ເຮົາລະໄດ້ເມືອຄຸກຄີໄດ້ເບິ່ງຫັ້ນນະ. ປານີ້ເຂົາເຈົ້າກໍມາທອດເອົາເລີຍ ມາທອດເອົາ ເມືອໃຜເມືອມັນ ບໍ່ໄດ້ລ້າງອີກເດ້ບາດນີ້. ອ້າວ ມັນເປັນແນວນີ້ ບ້ານຊຸມເຈົ້າກໍເປັນຢູ່ບໍ່ແມ່ອອກ? ເປັນບໍ່? ບໍ່ເປັນໜ້ອຍເນາະ. ເອົາໄປມາຍາດເຈົ້າຂອງຊ້ຳ ບັດມາຍາດເອົາ ໂອ້ຍ ຕາຍເລີຍບາດນີ້. ປາດໂທ້ ຄາວດຽວນ້ອງສາວໂທບອກ ອາຈານ ອາຫານເບິດ. ເບິດຈັ່ງໃດ? ຫາກໍແກ່ໄປຫວ່າງກີ້ນີ້ ເຕັມລົດພຸ້ນ ເຂົາເອົາເມືອເບິດ. ເອົາ ຊຸມເຈົ້າປານໃດ ເຂົາມາເອົາເອງວ່າຊັ້ນ. ດຽວວ່າເຂົາມາຊ່ອຍວຽກ ບໍ່ເລີຍ ມາທອດມາຈືນເອົາ ບໍ່ມີນ້ຳມັນເອົານ້ຳມັນ ບໍ່ມີປາແດກເອົາປາແດກເວີຍ. ອັນນ້ຳອັນນີ້ນະ ກາແຟໂອວັນຕິນ ເຂົາເຈົ້າເອົາໄປໃສ່ກະຕຸກບັກໃຫຍ່ໆຫັ້ນນະ ປາເຂົາເອົາແນວມາຫາຍເອົາເລີຍ ມາກິນຢູ່ເຮືອນ. ປາດໂທ້ ມື້ນັ້ນເຂົາບໍ່ຕ້ອງເຮັດກິນຫຍັງເລີຍ ຊຸ ເຂົາຊິວ່າກັນບໍ່ຈັກ ໄປກິນຢູ່ພຸ້ນເລີຍວ່າຊັ້ນ. ມີໝໍໜຶ່ງເມົາມາ ຂາຕົບຕັກກະແຕນມາ ຍາຄູ ເຮີງບໍ່ໄດ້ຊິຂ້າງົວ ໂອ້ ເພິ່ນວ່າ ມຶງໜີໄກໆໂລດ ແບບນີ້ກໍເລີຍວ່າ ພໍ່ກູຕາຍທັງຄົນ ເພິ່ນຊິໄປຂ້າງົວ ກໍເລີຍວ່າ ໝໍໜຶ່ງວ່າ ຍາຄູ ຂໍເງິນແດ່ ຊິໄປຊື້ເຫຼົ້າ ເພິ່ນວ່າ ມັນງັນນີ້ນະ ຢ້ານມັນບໍ່ແຈ້ງ. ມັນແຈ້ງຢູ່ດອກ ກໍເລີຍບໍ່ໄດ້ແຈ້ງນຳເຫຼົ້າດອກ. ບໍ່ນາ ຊິເຝົ້າງານສົບນີ້ ບໍ່ຕ້ອງເຝົ້າສົບກູ ບໍ່ມີຜູ້ໃດມາລັກດອກ ສົບພໍ່ກູ ກໍເລີຍວ່າ ບໍ່ເຄີຍເສຍ. ປັ່ນປ່ອງກັນເລີຍ ອາດຕະມາປ່ອຍລາວ ກູຊິນອນເຝົ້າຜູ້ດຽວ ລາວນອນຢູ່ຫັ້ນແຫຼະ ລາວບໍ່ໄປດອກ ມັນຍາກນຳພວກບໍ່ທັນຕາຍນີ້ ກໍເລີຍວ່າມັນຊິໄປເປັນ ກໍເລີຍວ່າ ໂອ້ຍ ອາດຕະມາກໍຂອງຂຶ້ນເວີຍ. ປາກົດວ່າ ປາດໂທ້ ໄປເຫັນຊັດເຈນເລີຍ ມັນບໍ່ຄືແຕ່ກີ້. ແຕ່ກີ້ຫັ້ນວັນເຮືອນດີ ເຂົາເອີ້ນວັນຄຳເນາະ ຄະລຳເນາະ ດຳນາກໍຢຸດເບິດເລີຍ ຊິໄປຊ່ອຍກັນຫັ້ນນະ. ບ້ານເໜືອບ້ານໃຕ້ ຫໍ່ມະລ່ອມປ້ອມແປ້ມ ຫໍ່ເຂົ້າ ຫໍ່ແນວຢູ່ແນວກິນ ໄປກິນໄປທານ. ຊຸມື້ນີ້ໄປກິນ ບໍ່ແມ່ນໄປທານເດ້. ບາດຊິເມືອອີກເດ້ ຍັງຂໍອີກເດ້ ຂໍໃສ່ຖົງໃສ່ໄຖ່ ເຮົາບໍ່ໃຫ້ວ່າເຮົາຂີ້ຖີ່ອີກບາດນີ້. ເບິ່ງດູ ປານເພິ່ນມາຊື້ກິນ ບັດແຈກເຂົ້າກໍມາໂມ້ນຳ 2-3,000 ກີບ 10,000 ກີບ ຖົງອັນເຂົ້າໃນຖົງນັ້ນບໍ່ຮອດກິໂລ ບັດເມືອພັດຈົນເຊ ບັດເມືອຫັ້ນນະ. ອ້າວ ຈິບຫາຍແລ້ວບາດນັ້ນ ອາດຕະມາ ໂອ້ຍ ວ່າ ແຕ່ກີ້ນະ ເຂົາເຈົ້າຫາຍໃສ່ກັນ ໄຖ່ເນາະ ໄຖ່ມັນຄືແຂນເສື້ອນີ້ນະ ເຂົາເຈົ້າຂອດໄວ້ໃສ່. ຊຸມື້ນີ້ອາດຕະມາວ່າ ຄັນຊິເອົາຕາມປະເພນີຫຼັງ ເຮັດໃຫ້ມັນຖືກຕ້ອງຫັ້ນ ຕົກລົງກັນກໍໄດ້ໃນບ້ານ ຫຼືບໍ່ຕົກລົງກໍໃຫ້ໄອ້ພໍ່ບ້ານອີ່ຫຍັງກໍແລ້ວແຕ່ ຢູ່ໃນຫັ້ນ ຄະນະກຳມະການຫຍັງຂຽນໄວ້ ຄອບຄົວນີ້ມາໂມ້ຫຍັງແດ່ ເຂົ້າໃຈບໍ່? ເຂົ້າສອບໜຶ່ງ ຈື່ໄວ້ ບັດເຮືອນລາວລົ້ມລາວຕາຍ ເຮົາຄືນລາວໄປອີກສອບໜຶ່ງ ບໍ່ໃຫ້ຫຼຸດ ສ່ຳລາວມາຫັ້ນ ເຂົ້າໃຈບໍ່? ສົມມຸດວ່າຊິຕົກລົງກັນໃນບ້ານນີ້ ເຂົ້າສານເຮືອນລະ 50 ໂລ ກໍ 50 ໂລ ເອກະພາບກັນ ຄັນໃຜຢາກໄດ້ກໍຕາຍເອົາເຮີ້ຍ ຊິຍາກຫຍັງ ແມ່ນແຕ່ວ່າ ມັນຊິບໍ່ດີບໍ່? ອັນນີ້ມັນມີແຕ່ໄປກິນກັນ ໄປຂູດຮີດກິນກັນ ບາດເຂົາທຸກ ເຂົາໄດ້ແຮງຕື່ມບາດນີ້. ອັນນີ້ປະເພນີນີ້ຈິບຫາຍ. ຮອດໃສລະບາດ ຂ້ອຍຄືລາມມາຮອດພີ້ບາດ ລ້ຽງພໍ່ລ້ຽງແມ່ເນາະ ເຫັນບໍ່? ເຫັນບໍ່? ມັນບໍ່ແມ່ນພໍ່ແມ່ນີ້ ເພິ່ນທຳໃຫ້ເຮົາເກີດໄດ້ ເຮົາຊິທຳໃຫ້ພໍ່ແມ່ເກີດໄດ້ບໍ່? ຫື? ໄດ້ ໃຫ້ເພິ່ນເກີດທາງໃຈນີ້ນະ ເພິ່ນເຮັດໃຫ້ເຮົາເກີດມາທາງກາຍ ເຮົາເຮັດໃຫ້ເພິ່ນເກີດທາງໃຈໄດ້ ຄືເອົາທຳມະນີ້ແຫຼະໄປສອນເພິ່ນ ຢູ່ໄດ້ນຳທຳມະ. ອາດຕະມາກໍໄປສອນເພິ່ນຈັ່ງຊີ້ແຫຼະ ສອນພໍ່ເທດສູ່ພໍ່ສູ່ແມ່ຟັງ. ແຕ່ວ່າພໍ່ນີ້ຍາກເດ້ ຍາກກວ່າແມ່ ປານແກ່ໄມ້ທາງປາຍພຸ້ນພໍ່ນະ. ເພາະອາດຕະມາເວົ້າຮອດຂວັນລາວແລ້ວ ລາວເສຍແລ້ວແຫຼະ. ອາດຕະມາເມືອລາວເທດກ່ອນທຸກເທື່ອເລີຍ ລາວທຳແກ່ກວ່າ. ເຮົາເປັນລູກລາວ ລາວບໍ່ເຄີຍຟັງເຮົາ ລາວເທດກ່ອນເລີຍ ບໍ່ກາບອີກເດ້. ບັດຈົວນ້ອຍໄປປະກາບພ້ອມ. ອ້າວ ເຮົາເປັນລູກເພິ່ນເນາະ ເພິ່ນກໍບໍ່ຄ່ອຍຢາກຟັງງ່າຍໆ. ຈົນນານພີ້ແຫຼະ ຈົນເພິ່ນຊິເສຍຊີວິດ ທີ່ເພິ່ນຈະໄດ້ເຂົ້າໃຈທຳມະ. ກໍເອົາເທດ ຄູບາອາຈານ ຍາທ່ານຍາຄູໄປເປີດໃຫ້ຟັງ ກໍໄດ້ຟັງໄດ້ເຂົ້າໃຈຫັ້ນນະ. ນີ້ຄືລ້ຽງໃຈເພິ່ນ ເຂົ້າໃຈບໍ່? ລ້ຽງກາຍດ້ວຍເຂົ້ານ້ຳໂພຊະນາຫານ, ລ້ຽງໃຈຄືເອົາທຳມະໃຫ້ເພິ່ນມີສັດທາ. ຜູ້ໃດຢາກຕອບບຸນແທນຄຸນພໍ່ແມ່ຫັ້ນເດີ ບໍ່ໄປວັດກໍບໍ່ເປັນຫຍັງ, ໄປກໍດີ ບວດກໍດີ ບໍ່ບວດກໍດີ, ຖ້າເຮົາເຂົ້າໃຈທຳມະ ສຶກສາທຳມະຫັ້ນນະ ເຂົ້າໃຈ. ເພິ່ນວ່າບຸກຄົນຜູ້ໃດປາດຖະໜາຊິລ້ຽງພໍ່ລ້ຽງແມ່, ຊິເອົາພໍ່ຂີ່ບ່າຂວາ ແມ່ຂີ່ບ່າຊ້າຍ, ກິນຢູ່ນີ້ ຖ່າຍຢູ່ນີ້ ຈົນເພິ່ນຕາຍຈາກເຮົາ ຫຼືເຮົາຕາຍຈາກເພິ່ນ, ອັນນັ້ນຍັງຖືວ່າຕອບບຸນແທນຄຸນເພິ່ນບໍ່ໄດ້ຢ່າງສະສົມ. ເຮັດຈັ່ງໃດຈັ່ງຊິຕອບບຸນແທນຄຸນເພິ່ນໄດ້? ຍິງກໍດີ ຊາຍກໍຕາມ, ຖ້າເຂົ້າໃຈທຳມະຫັ້ນນະ ນ້ອມນຳເອົາຫຼັກທຳ ທຳມະອັນໄປສອນເພິ່ນ. ເພິ່ນບໍ່ມີສັດທາ ເຮັດໃຫ້ເພິ່ນມີສັດທາ. ເພິ່ນບໍ່ມີສິນ ເຮັດໃຫ້ເພິ່ນມີສິນ. ເພິ່ນບໍ່ມີຈາຄະ ເຮັດໃຫ້ເພິ່ນມີຈາຄະ. ເພິ່ນບໍ່ມີປັນຍາ ເຮັດໃຫ້ເພິ່ນເກີດມີປັນຍາຮອບຮູ້ໃນກອງສັງຂານ. ນີ້ຖ້າເພິ່ນມີທຳສີ່ປະການນີ້ ສ່ຳກັນກັບຍົກພໍ່ແມ່ໄປປະດິດຖານໄວ້ບົນສວງສະຫວັນ. ໃຜເຮັດໄດ້? ແຕ່ກໍຍາກເດ້ເນາະ. ບາງຄົນພໍ່ແມ່ຈົ່ມຊື່ໆ ກໍຍັງຄຽດ ຍັງຮ້າຍ. ຈົ່ມເປັນຕາຍເດ້ ເພິ່ນວ່າຮ້າຍພໍ່ຮ້າຍແມ່. ປາດໂທ້ ບັດເພິ່ນຫັ້ນເດ້ ຕອນຍັງນ້ອຍເນາະ ເຫັນອີ່ຫຍັງກະຖາມ ຖາມຈົນລາວຂີ້ຄ້ານຕອບ. ເຫັນໝາກະ ແມ່ນຫຍັງນະແມ່ ເພິ່ນວ່າ ໝາ ເພິ່ນວ່າ ແມ່ນຫຍັງນະແມ່ ໄກ່ ເພິ່ນວ່າ ຖາມ. ບັດຜູ້ເຖົ້າ ເພິ່ນເວົ້າໃຫ້ຜູ້ເຖົ້າຟັງສອງສາມຄວາມ ລາວພັດລືມເນາະ. ຜູ້ເຖົ້ານີ້ມັກລືມເດ້ ກິນແລ້ວບໍ່ເຂົ້າຫຍັງ ລາວວ່າແທ້ຫາກໍກິນ. ຈົ່ມ ລາວຈົ່ມບັດຮ້າຍບາດນີ້ ຮ້ອງກາກໃສ່ເລີຍບາດ ຈົ່ມເປັນຕາຍເດີ ຄືລືມໄວແທ້ ເພິ່ນວ່າ. ລາວຖາມຊື່ໆກໍຮ້າຍ ລາວກໍໄຫ້ລາວໄວ້ເນາະ. ໂອ້ຍ ລາວວ່າ ຕອນຍັງນ້ອຍຫັ້ນນະ ຖາມກູຈົນເມື່ອຍຕອບ ກູກໍຍັງບໍ່ໄດ້ຮ້າຍມຶງ ລາວວ່າ. ກູຖາມໜ້ອຍດຽວພັດຮ້າຍ ວ່າຊັ້ນ. ນັ້ນ ລູກຂີ້ບາບທັງຫຼາຍຕົວນັ້ນ ເປັນຊັ້ນ. ແຕ່ວ່າລ້ຽງໃຈ ຫຼັງຈາກເພິ່ນຕາຍໄປແລ້ວ ຍັງລ້ຽງຮອດຈິດວິນຍານຂອງເພິ່ນພຸ້ນ ທຳບຸນອຸທິດສຸນທອນລະທານຫາເພິ່ນພຸ້ນໃດ໋ ເຂົ້າໃຈບໍ່? ແຕ່ວ່າດີແທ້ໂຜດເພິ່ນຕອນຍັງມີຊີວິດນີ້ແຫຼະ ໃຫ້ເພິ່ນໄດ້ຮັກສາສິນ ໃຫ້ເພິ່ນໄດ້ໃຫ້ທານ ທານ ສິນ ພາວະນາ ໃຫ້ເຂົ້າໃຈທຳມະ. ຕົວນີ້ດີທີ່ສຸດ ປະເສີດທີ່ສຸດ. ຖ້າຜູ້ໃດປາດຖະໜາຢາກລ້ຽງເພິ່ນຫັ້ນນະ ຢາກໂຜດເພິ່ນ. ຕໍ່ມາອີກ ພຸດທະທາລະສະສັງໂຂ ມີລູກເຕົ້າໃຫ້ແອບແຕ່ທາງດີ ຢ່າໄດ້ຝຶກເອົາແຕ່ໃຈ ຕໍ່ໄປມັນຊິຫຍາມ ຕາມແຕ່ໃຈເລື່ອງເລື່ອຍ ໄພລຸນຊິສອນຍາກ ບອກບໍ່ໄດ້ເມື່ອໜ້າຊິບໍ່ດີ. ໄອ້ສ່ວນຫຼາຍຊຸມື້ນີ້ເນາະ ຕາມໃຈລູກ ຕາມໃຈແຕ່ນ້ອຍໆພຸ້ນ. ຍຸກໃໝ່ນີ້ແຮ່ງກະຄັກເລີຍບາດ ຊື້ໂທລະສັບໃຫ້ຫຼິ້ນເລີຍເບິດມື້ເບິດເວັນ. ລູກກໍເລີຍບໍ່ຄ່ອຍດີຊະລະບາດນີ້ ໃຫຍ່ມາແລ້ວກໍຍັງເພິ່ງພໍ່ແມ່ຄືເກົ່າ ເພາະບໍ່ມີວິຊາຄວາມຮູ້ຫຍັງ ເພື່ອຊິຢືນຢູ່ດ້ວຍລຳແຂ້ງຂອງຕົນ. ກໍຍ້ອນເຮົາແຫຼະ ເຮົາສອນຜິດ. ແຕ່ພໍ່ແຕ່ແມ່ເຮົານີ້ ໂອ້ຍ ຮັກງົວໃຫ້ຜູກ ຮັກລູກໃຫ້ຕີ ຕີ ເພື່ອໃຫ້ມັນດີຫັ້ນແຫຼະ ຂ້ຽນ. ອັນນີ້ບໍ່ ຊຸມື້ນີ້ເນາະ ລ້ຽງໃຫຍ່ແລ້ວຍັງບໍ່ພໍເດ້ ໄປແຕ່ງເມຍແຕ່ງຫຍັງໃຫ້ອີກເດ້ ບາດໄປສ້າງຄອບຄົວ ໄປຫາຊັບມາໃຫ້ອີກ ໂອ້ຍ ບໍ່ໄດ້ງ່າຍເລີຍ. ລາງເທື່ອພັດບໍ່ເປັນຕາຊິແຕກ ສ່ຳບັດລູກເກີດມາອີກ ໂອ້ຍ ພໍ່ແມ່ແຮ່ງກະທຸກຕື່ມ ບໍ່ຕອບບຸນແທນຄຸນ ແລ້ວຍັງບໍ່ພໍມາຂ້າເພິ່ນຄືນອີກບາດນີ້ ມັນເປັນຊັ້ນເດ້. ນັ້ນ ແຕ່ວ່າມີລູກເຕົ້າໃຫ້ແອບແຕ່ທາງທີ່ດີ ຢ່າໄດ້ຝຶກເອົາແຕ່ໃຈ ຕໍ່ໄປມັນຊິຫຍາບ ຕາມແຕ່ໃຈເລື່ອງເລື່ອຍ ໄພລຸນຊິສອນຍາກ ບອກບໍ່ໄດ້ເມື່ອໜ້າຊິບໍ່ດີ. ທາລາສະ ຄືອະນຸເຄາະພັນລະຍາ ອະນຸເຄາະບຸດ ແລະ ອະນຸເຄາະພັນລະຍາ. ຜົວເມຍຫັ້ນນະ ກໍຄວນຈະມີທຳ ມີທຳຕໍ່ກັນຫ້າຢ່າງ ມັນດີໂລດໃດ໋. ຜົວເມຍຄູ່ໃດມີທຳສົງເຄາະກັນແລະກັນຫ້າຢ່າງ ຜົວກໍມີ ຜົວກໍໃຫ້ເມຍຫ້າ ເມຍກໍໃຫ້ຜົວຫ້າ. ເມຍໃຫ້ຜົວຫ້າຄືຈັ່ງໃດ? ເມຍໃຫ້ເຮັດລຽບຮ້ອຍ ຈັດແຈງການງານ ຄອຍຖະໜອມວົງວານ ເຜົ່າພັນປົວແກ້ວ ເອົາໃຈໝັ້ນນຳຜົວເຖົ້າຊົ່ວ ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ ໃຫ້ຈະມີຄວາມພຽນຕໍ່ງານທາງຄ້າຍ. ອັນນີ້ທຳຂອງເມຍ ເຮັດລຽບຮ້ອຍຕົວະ ຈັດແຈງການງານ ຍາມກິນເຂົ້າ ໃຫ້ຜົວແພງກິນກ່ອນ ຈົນມັນເຫຼືອແຕ່ກ້າງ ເມຍເຈົ້າຈັ່ງຄ່ອຍກິນ. ເມຍຊຸມື້ນີ້ວ່າ ຍາມກິນເຂົ້າໃຫ້ເມຍແພງກິນກ່ອນໄດ໋ ເພິ່ນວ່າ. ນອນຫຼິ້ນໂທລະສັບ ຢາກກິນຫຍັງກໍຫາສະແຕັກໂລດເດີ ເພິ່ນວ່າ. ຫຼິ້ນແອັບ ຫຼິ້ນລາຍເສີຍ ບາດນີ້ເມຍຍຸກໃໝ່ ໂອ້ ຈິບຫາຍ ບໍ່ເປັນຄອບເປັນຄົວເລີຍບາດນີ້. ໂຍ ຜົວມັນກໍເປີດໜີອາຫຼາດແລ້ວເວີຍເນາະ. ເວົ້ານຳຜົວວ່າມັນສຽມຂຸດບຶ້ງ ຈັກແມ່ນອີ່ສັງເລີຍ ບາດມີແຕ່ຫາແຕ່ຫູ ມັນກໍບໍ່ຢູ່ແລ້ວ. ຫັ້ນແຫຼະ ເຮັດລຽບຮ້ອຍ ຈັດແຈງການງານ. ແຕ່ຍັງນ້ອຍຈຳໄດ້ ອາດຕະມາ ເວລາກິນເຂົ້ານີ້ ຄອບຄົວໃຫຍ່ ເຮົາບໍ່ໄດ້ກິນກ່ອນເດີ ແມ່ໃຫຍ່ ແມ່ເຖົ້າໃຫຍ່ກິນກ່ອນ. ແມ່ເຖົ້າຫັ້ນຕາກໍບໍ່ເຫັນຮຸ່ງ ບາດຊົ່ວເພິ່ນຊິມາໄດ້ກໍໄດ້ຈູງມາ ມາຮອດແລ້ວກໍເອົາມືສາວຜົມ ຈັກແມ່ນລູບຫຍັງກະດອກກະເດຍ ເຮົາລະຢາກແຮງແລ້ວເວີຍ. ລູບບໍ່ໃຫ້ເຂົ້າຕິດມື ຈົກໄດ້ແລ້ວກໍເອົາມືຈ້ຳໃສ່ຖ້ວຍພຸ້ນເດ້ ຈ້ຳຮອດຫຼາຍຖ້ວຍພຸ້ນ ລະບໍ່ເຫັນຮຸ່ງ. ຄັນແມ່ເຖົ້າບໍ່ທັນກິນ ຜູ້ໃດກິນຜິດບັກຢ່າງໃຫຍ່ເລີຍ ຖືກຕີ. ເຫັນບໍ່? ໃຫ້ເພິ່ນກິນກ່ອນ ຄັນເພິ່ນກິນ ເຮົາກໍລຸຍໂລດແລ້ວບາດນີ້ ມັນເປັນຈັ່ງຊັ້ນ. ເຮັດລຽບຮ້ອຍ ຈັດແຈງການງານ. ຕໍ່ມາ ຄອຍຖະໜອມວົງວານ ເຜົ່າພັນຜົວແກ້ວ. ຖະໜອມວົງວານ ເຜົ່າພັນຜົວແກ້ວ. ເບິ່ງດູ ມັນຊິຖະໜອມ ບາງເທື່ອດ່າຜົວຕໍ່ໜ້າແຂກເລີຍກໍມີບາງຄົນຫັ້ນນະ ເຫັນບໍ່? ແທນທີ່ກໍຖະໜອມເນາະ ຊິເອົາເຄື່ອງຂອງໃຫ້ ໃຫ້ພໍ່ໃຫ້ແມ່ເຮົາກໍຄິດເຫັນປູ່ເຫັນຍ່າ ໃຫ້ເອື້ອຍໃຫ້ນ້ອງເຮົາກໍເຮັດຄິດເຫັນອາວເຫັນອາຈັ່ງຊີ້ນະ. ປັນກັນໄດ້ສະເໝີດຽວກັນເກິ່ງ ຢ່າຜູ້ໜັກເປັນພຸ້ນ ຢ່າຊິບອກຂ້າງນີ້ ເວນຮ້າຍບາບຊິກິນ ຢ່າລຳອຽງ ວ່າຊັ້ນເຖາະໄປ. ນີ້ ເຫັນບໍ່? ເອົາໃຈໝັ້ນນຳຜົວເຖົ້າຊົ່ວ ຢ່ານອກອົກນອກໃຈ. ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ. ບາງຄົນເອົາໄປຫາຫຼິ້ນ ເອົາໄປລ້ຽງຜູ້ບ່າວກໍມີຊຸມື້ນີ້ ແມ່ນແຕ່ວ່າ ໃຫ້ຈະມີຄວາມພຽນຕໍ່ງານທາງຄ້າຍ. ອັນນີ້ທຳຂອງເມຍ ທຳຂອງເມຍ ເມຍທີ່ດີ. ທີ່ທຳຂອງຜົວບາດນີ້ ຜົວກໍໃຫ້ຍົກຍ້ອງ ຖືວ່າເປັນເມຍ ຍ້ອງຄັກປານຫຍັງຕອນເພິ່ນມັກກັນໃໝ່ໆເນາະ ແມ່ນບໍ່? ຕາເຊື່ອງກໍຍັງວ່າຕາຫວານເສີຍ ວ່າເພິ່ນມັກເດ້. ແລ້ວບາງອ້ວນຍ່າງໄປວ່າແມ່ນອຶ່ງຢືນ ກໍຍັງວ່າ ໂອ້ຍ ເປັນຕາແພງ ເພິ່ນວ່າ. ແລ້ວບາງເຕ້ຍໆແຕ່ນກໍວ່າໂຕເລັກ ເພິ່ນວ່າ ຈະໄດ້ ບັດຢາກຮ້າຍມາວ່າ ອີເຕ້ຍ ຍ້ອງເປັນເດ້. ຈ່ອຍຄືໄມ້ສຽບປອກກອກນີ້ກໍຍັງ ຫວາຍ ເນື້ອອ່ອນກ້ຽງ ກຸດທະວີກລົມໄຫວ ເພິ່ນວ່າ. ຄືຈັ່ງຫົງຄຳເພີນ ເມື່ອລີລາຍ້າຍ ສະອອນໃຈເຈົ້າ ຊາຍຊອມສະລຶມເມື່ອຍ ຫຼັບບໍ່ໄດ້ ໃຈຕະຕັ້ງເຜື່ອແລ ເພິ່ນວ່າ. ບໍ່ມີຫຍັງກິນກັບ ແນວກິນກັບເຂົ້າ ບໍ່ມີຫຍັງ ຮອດມື້ອື່ນຕື່ນມື້ເຊົ້າ ຊິກິນເຈົ້າກ່ອນງ່າຍ ເພິ່ນວ່າ. ຮັກຮຸກນ້ອງ ພໍຢາກຊິກິນດິບ ພຸ້ນນະ ບໍ່ກຸຍບໍ່? ຕອນເພິ່ນຮັກກັນໃໝ່ໆ ຊ່ວງມີໂປຣໂມຊັນເນາະ ບັດເບິດໂປຣໂມຊັນ ໂອ້ຍ ຈັກແມ່ນອີ່ສັງເລີຍ. ໃຫ້ຍົກຍ້ອງຖືວ່າເປັນເມຍ ຍ້ອງເອົາ ມັນເຮັດກິນບໍ່ແຊບກໍວ່າແຊບກໍໄດ້ຕົວະ. ຄັນມັນເຄັມຫຼາຍກໍຢ່າຊິວ່າເຄັມ ມັນຊິຮ້າຍຫົວ ມັນນົວແກ່ວ່າຊີ້ ນົວແກ່. ຄັນວ່າເຄັມມັນຊິຮ້າຍ. ຢ່າຈຸທຳແນວຂວາງລວງໃຈເມຍເຈົ້າ. ແນວໃດແນວຂວາງ? ນອກອົກນອກໃຈຫັ້ນນະ ຄືແນວຂວາງ. ຢ່າສູ່ຫາຄຳເວົ້າດູແຄນດູໝິ່ນ. ບາງຄົນກໍດູຖູກຕະກຸນລຸນຊາດຂອງລູກຂອງເມຍ ກໍເມຍ ກໍມີເດ້. ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງ. ບ້ານເຮົານີ້ເອົາເງິນໄວ້ນຳລູກນຳເມຍເດ້ເນາະ ບໍ່ຄືຫວຽດເດ້ ຜົວໄດ້ເກັບເງິນ ຫວຽດຫັ້ນນະ ເປັນຈັ່ງຊັ້ນ. ແຕ່ບ້ານເຮົານີ້ເມຍເກັບເງິນ ຄັນຜົວເກັບເງິນ ມຶງດັບໂລດ ໃຈໃຫຍ່ຄືຊິຕາຍນີ້. ບັດໄປພໍ້ຜູ້ສາວຍ້ອງແດ່ ເສຍວ່າຊັ້ນ ຈ່າຍບໍ່ມີອັນເລີຍ. ບັດມັນມາເຮືອນຕິ ວ່າຊິຖືກແມ່ຄ້າຫຼຽມໜ້ອຍເຂົາເນາະ ແມ່ນບໍ່? ເຫັນນະ. ແຕ່ວ່າມັນກໍບໍ່ໄດ້ເປັນທຸກຄົນດອກ ແຕ່ສ່ວນຫຼາຍມັນຈະເປັນແນວນັ້ນ. ບ້ານເຮົາຊິໃຫ້ຜູ້ຍິງເປັນຜູ້ເກັບເງິນ. ມອບຄວາມເປັນໃຫຍ່ໃຫ້ເມຍເຈົ້າຄອບຄອງເຄື່ອງເຮືອນຂອງຊານ. ຜູ້ຍິງເຂົາເຈົ້າຊິລະອຽດ ຜູ້ຊາຍບໍ່ຮູ້ດອກ ໃນເຮືອນໃນຄົວໃນຫຍັງ ຈັກແມ່ນອີ່ຫຍັງອີ່ຫຍັງ ແຕ່ງຢູ່ຄົວກິນ ແມ່ນແຕ່ງອກໆງອກໆ ນັ້ນນີ້ກໍມີຈັກເຂົ້າມາເຮັດອີ່ຫຍັງ ອາດຕະມາເຮັດ ເປັນຊັ້ນ. ສຸດທ້າຍ ຊື້ຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ. ບາງຄົນເອົາກັນມາ 10 ປີ ບໍ່ເຄີຍຊື້ສິ້ນໃຫ້ເມຍຈັກເທື່ອ ເມຍກໍບໍ່ເຄີຍແຕ່ງໂຕວ່າແມ່ນແຫ້ງລຸໆ ມັນກໍບໍ່ໄຫວແລ້ວ ກໍໃຫ້ແຕ່ງແດ່ເນາະ ແມ່ນບໍ່? ໃຫ້ຈົບໃຫ້ງາມ ຊື້ສ້ອຍຊື້ຫຍັງໃຫ້ເຂົາໃສ່ແດ່. ຜູ້ຍິງກໍຮູ້ຈັກແຕ່ງແດ່ເດີ ກໍຢ່າສູ່ແຕ່ງເກີນໄປ. ຊຸມື້ນີ້ແຕ່ງເກີນ ພຸ້ນດາວຮອດຄິ້ວພຸ້ນ ຊຸມື້ນີ້ນະ ບໍ່ແມ່ນປີງຈັບໜ້າຜາກ. ອາດຕະມາຄິ້ວຍັງຄືບໍ່ໃຫຍ່ພິລຶກ ແຕ່ມາເບິ່ງໃກ້ໆ ມັນຄືຂຽວແທ້ວະ ວ່າມັນຖືກກຳປັ້ນ. ບາງຄົນກໍສັກລົງມາພີ້ ລັກຍິ້ມລິມຝີປາກ ເພິ່ນວ່າ ສັກໄປຂຸມຕາຂຽວພື້ໆ. ໂອ້ຍ ມັນກໍງາມແຕ່ຕອນນັ້ນແຫຼະ ຖ້າເບິ່ງໂລດ ບັດເຖົ້າມາມັນຊິດຶງໄປຄົນລະທາງຫັ້ນ ວ່າແມ່ນຜີໂຂນຜູ້ໃດຫັ້ນນະ. ເອົາຄືນກໍບໍ່ໄດ້. ແມ່ອອກບ້ານອັນໜຶ່ງໄປສັກຄິ້ວ ດາວຊັ້ນດອກ ຄິ້ວລາວຫັ້ນກໍໄດ້ ເບິດເປັນໝື່ນ. ສັກແລ້ວມັນໄປພິກລັອກອີກ ມັນສີກແດງຄືໜັງຈີນນີ້ ບັດຄືກົງເຈີອີນັ້ນນະ ໄປແປງໃໝ່ອີກ ເບິດເງິນຫຼາຍກວ່າເກົ່າອີກ ບັດຂີ້ລ້າຍໄປແຮ່ງຕື່ມຕົ້ນເໝັນ ບັດມັນກໍເປັນ ມັນກໍຢາກເກີນໄປ ມັນເກີນຄວາມຈຳເປັນເນາະ. ແຕ່ງໃຫ້ມັນພໍດີພໍງາມ ໃຫ້ສະອາດສະອ້າງຫັ້ນນາ. ຊື້ຂອງແຕ່ງກາຍໃຫ້ຕາມໃຈເມຍຜູ້ຊອບ. ໂອ້ ຄັນໄດ້ຜົວຈັ່ງຊີ້ ພໍຢາກຍໍດາກດົມພຸ້ນແຫຼະເນາະ ແມ່ອອກເນາະ ແມ່ນບໍ່? ພຸດທະທາດລະຕະໂຫ ອະນາກຸລາຈະກຳມັນຕາ ການງານຄ້າງອາກຸນບໍ່ແລ້ວທົ່ວ ຂອງມັນພໍຊິແລ້ວ ຢ່າທຳໃຫ້ຍາກມື. ທຳງານບໍ່ຄ້າງຄານະ ເປັນມົງຄຸນເດ້. ລາງຄົນເຮັດຫຍັງກໍບໍ່ແລ້ວຈັກອັນ ບໍ່ໄດ້ເລື່ອງເລີຍ. ຄັນແມ່ນພະເຮົາກໍສ້າງໄປເລື້ອຍໆ ບໍ່ແລ້ວຈັກຢ່າງຫັ້ນນະ ບໍ່ເປັນເລື່ອງເລີຍຫັ້ນ ບໍ່ເປັນມົງຄຸນເດ້ຫັ້ນນະ. ມັນເປັນຕິດເປັນນິໄສເລີຍ ເຂົ້າໃຈບໍ່? ເຮັດໃຫ້ມັນແລ້ວເປັນອັນເປັນຊິ້ນໄປຫັ້ນ ເຮັດໃຫ້ສຸດຂຸດໃຫ້ເຖິງ ເຂົ້າໃຈບໍ່? ມັນຈຶ່ງເປັນມົງຄຸນ. ຕໍ່ມາອີກ ທານັນຈະ ທຳມະຈາລິຍາຈະ ຍາຕະການັນຈະ ສັງຄະໂຫ ທານັງນັ້ນ ໃຫ້ເຈົ້າແຕ່ງແປງທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທານນະຄືບໍ່ເອົາໃດ໋ ບໍ່ແມ່ນທານມື້ເຊົ້າໄຫຼເຂົ້າມື້ແລງຄືວ່າ ທານກັນຈາຄະ ສະຫຼັດອອກ ອັນນີ້ເພິ່ນຈາຄຸບ ບາດນີ້ບໍ່ທັນໄດ້ໃຫ້ຊ້ຳ ຊິເອົາກ່ອນແລ້ວ. ຄິດເບິ່ງວ່າຊິໃຫ້ຫັ້ນນະ ມືນົບໃສ່ເກົ້າເທົ້າທີ່ວ່າ ສາທຸ ອະທິຖານຫັ້ນນະ ອະທິຖານແລ້ວກໍປິ້ງລົງໃສ່ຂັນ. ບາດເພິ່ນຊິໄປຊື້ເຫຼົ້າຊື້ເລກ ຄືບໍ່ອະທິຖານແດ່? ຊິຊື້ເຫຼົ້າກິນ ອະທິຖານ ສາທຸເດີ ເປັກດຽວໃຫ້ເມົາຂາຕົບຕັກກະແຕນໄປນີ້ ບໍ່ອະທິຖານ ເອົາມາເລີຍ ເອົາມາເລີຍ ເພິ່ນວ່າ. ບາດຊິເຮັດບຸນ ເພິ່ນອະທິຖານຈົນຊິຕາຍ ເບິ່ງດູ. ມັນເປັນຈັ່ງຊັ້ນ. ປ່ອຍວາງທານ ທານັງນັ້ນ ໃຫ້ເຈົ້າແຕ່ງແປງທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ ເສຍສະຫຼະຈາຄະ ອັນນີ້ເພິ່ນຈາຄຸບ ບາດຊິເອົາຫຼາຍກວ່າເກົ່າ ຫັ້ນເຫັນບໍ່? ເພື່ອສະຫຼະຄວາມຂີ້ສະໜີ່ໜຽວແໜ້ນອອກຈາກຈິດຈາກໃຈ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທຳມະຈາລິຍານັ້ນ ເຈົ້າຢ່າໄດ້ລະເວັ້ນ ຄອງທຳພະເຈົ້າກ່າວ ທຸກຄ່ຳເຊົ້າໃຫ້ຮຽນຮູ້ເຮັດນຳ ຮຽນຮູ້ແລະເຮັດນຳ ທຸກຄ່ຳເຊົ້າໃຫ້ຕັ້ງຢູ່ໃນທຳ ສຸດຈະລິດຊື່ຕົງ ຊົ່ວຊີວັງມ້ຽນ. ຍາຕະການັນຈະ ສັງຄະໂຫນັ້ນ ຢ່າພາກັນຂີ້ຖີ່ ພຸ້ນກະພີ່ ພີ້ກະນ້ອງ ປອງດອງຮັກແກ່ນ ເຖິງຍາມທຸກຍາກແຄ້ນ ພຽນຊ່ວຍຊ່ອຍກັນ. ໄອ້ ມັດສະປະນາຈະ ສັນຍະໂມ ຂອງເມົານັ້ນ ໂອ້ຍ ແນ່ ລືມແລ້ວເດ້. ຍາຕະການັນຈະ ສັງຄະໂຫ ອະນະວັດຊານິ ກຳມານິ ວຽກເຮັດສ້າງບໍ່ມີໂທດກັບໃຜ ກິດຈະການງານດີງາມ ໂທດບໍ່ມີຜົວນ້ອຍ ອາລະຕີ ວິລະຕີ ປະປານັ້ນ ບໍ່ມີກຳສ້າງກໍ່ ບາບທໍຄອຍ ພຽນເວັ້ນຫຼີກໄກ ມັດສະປະນາຈະ ສັນຍະໂມ ຂອງເມົານັ້ນມີໂທດໜັກໜາ ສາລະພັນບໍ່ຫັນມາກິນ ສູບດົມອົມຂ້ຽວ ມັນຊິພາເຮົາລົ້ມຕົກຈົມ ເປັນທາດອອກບໍ່ໄດ້ ຕະປອງເຖົ້າຮອດມື້ຕາຍ. ພວກເຮົາຊິເຮັດບຸນພັດເມົາມາກ່ອນ ແລ້ວມັນຜິດ ມັນຊິມີມົງຄຸນມາແຕ່ໃສລະບາດນີ້? ເອີ ຊິເຮັດອີ່ຫຍັງກໍ ໂອ້ຍ ວັນເກີດ Happy birthday to you ເພິ່ນວ່າ ສຸກສັນວັນເກີດ ມັນຊິສຸກຊະບໍ? ມັນທຸກແຕ່ມື້ເກີດພຸ້ນ. ຄັນສຸກມັນກໍຫົວຮ່າໆມາແຕ່ມື້ເກີດ. ອັນນີ້ແມ່ກໍໄຫ້ ລູກກໍໄຫ້ ສະແດງວ່າມັນທຸກ ມັນຈັ່ງໄຫ້ນະ ເຂົ້າໃຈບໍ່? ອັນນີ້ວ່າ ໂອ້ຍ ເອົາຂອງເມົາມາເບື່ອກັນ ສ່ຽວຮັກສ່ຽວແພງ ພັດວ່າ ຊື້ເບຍປັນກັນກິນ ເມົາອັນຮັກຜີບ້າບໍ່ ຊິເອົາຢາພິດມາເບື່ອກັນ ແມ່ນແຕ່ວ່າ ກິນນ້ຳເປັບຊີມັນຊິບໍ່ດີກວ່າກິນເມົາຊຸມນັ້ນຊະບໍ? ແມ່ນແຕ່ຫັ້ນນະ. ຂອງເມົານັ້ນມີໂທດໜັກໜາ ສາລະພັນບໍ່ຫັນມາກິນ ສູບດົມອົມຂ້ຽວ ມັນຊິພາເຮົາລົ້ມຕົກຈົມເປັນທາດ ອອກບໍ່ໄດ້ ຕະປອງເຖົ້າຮອດມື້ຕາຍ. ອັບປະມາໂທຈະ ທຳເມສຸ ຕັ້ງໃຈໝັ້ນບໍ່ປະໝາດເຜີເລີ ມີສະຕິຢູ່ສູ່ຍາມມວນພ້ອມ ຖະໜອມໃຈໄວ້ໃນຄອງພຸດທະວາດ ບໍ່ປະໝາດທໍກ້ອຍທຳພະເຈົ້າສັ່ງສອນ. ຄາລະໂວຈະ ນິວາໂຕຈະ ສັນຕຸດຕິຈະ ກະຕັນຍູຕາ ກາເລນະ ທຳມະສະວະນັງ. ຄາລະໂວນັ້ນ ໃຫ້ເຈົ້າຮູ້ຈັກນອບນ້ອມ ເຄົາລົບຢຳແຢງ ສະແດງເຖິງກິລິຍາ ບອກຄ່າຄຸນຄວາມຮູ້ບຸກຄົນພ້ອມ ກິດຈະການງານຕ່າງໆ ຮູ້ຈັກຄຸນຄ່າພ້ອມ ຖະໜອມໄວ້ສູ່ພາຍ. ນິວາໂຕນັ້ນ ຢ່າໄດ້ໂວ້ສຽງລື່ນຄົນທັງຄ້າຍ ໃຫ້ເຈົ້າຍໍມືໄຫວ້ ສະແດງຄວາມນອບນ້ອມ ມອບເຄົ້າຫົວສີເທົາງ່າຍ່າງ. ສັນຕຸດຕິນັ້ນ ໃຫ້ເຈົ້າມີຄວາມສັນໂດດ ຢ່າສູ່ໂພດແຕ່ຢາກໄດ້ຈົນທຳໃຫ້ຮວນເຮ. ຈົ່ງໄດ້ພໍໃຈພ້ອມໃນສິ່ງທີ່ເຮົາມີ, ໃຫ້ມີຄວາມຍິນດີແຕ່ສິ່ງຂອງທີ່ເຮົາໄດ້. ມັນຊິພາທຳໃຫ້ຈິດໃຈເຮົາມ່ວນຊື່ນສຸກຍິ້ມລ້ຳ. ຄຳຮ້ອນແມ່ນບໍ່ມີ. ນອກຈາກນີ້ ມີຄຳວ່າກະຕັນຍູຕາ. ຊື່ວ່າຄວາມດີນັ້ນ ກະຕັນຍູເປັນເຄື່ອງບອກ. ນອກຈາກນີ້ ບໍ່ເຫຼືອໄວ້ໃຫ້ຊົນດີ. ກາເລນະ ທຳມະສາວັນນັງ. ໃຫ້ຫາຍາມຟັງທຳ ຂູດເກົາສະໜິມຮ້າຍ ໃນຫົວໃຈເຮົາໝອງເສົ້າ ຍ້ອນວ່າເຮົາບໍ່ສະຫຼາດ ບໍ່ອາດສຸກຢູ່ເລື້ອຍ ສະໜິມຫຸ້ມຫົວໃຈ. ເອຕະມັງຄະລະມຸດຕະມັງ. ອັນນີ້ແລ້ວຄືມົງຄົນອັນປະເສີດ ບໍ່ມີຜູ້ໃດເຂົາຊິມາເສີມສົ່ງໃຫ້ເຮົາໄດ້ດັ່ງກ່າວຂານ. ມີແຕ່ເຂົາຊິມາຕົ້ມຕົວະເອົາເງິນຄົນໂງ່ ພະໂລໂລກພີ່ນ້ອງໄດ້ກິນແລ້ວພັດແຊວໜີ. ເຂົາພຸ້ນຕິເປັນຜູ້ໄດ້ທັງສະເໜ່ທັງມົງຄົນ ທັງເມືອງຄອງຂອງຂາວ ແລະ ຫອບຄືນເມືອບ້ານ. ເປັນອະສົງສັນໜາ ອະວິຊາຫຸ້ມຫໍ່ເຮົານໍ ຕົວະຫຼອກຫຼໍ້ບໍ່ກົວຢ້ານບາບເວນ. ມົງຄຸນເກ້ໄດ້ຊຸມື້ນີ້ ໄປຫາເສີມນັ້ນເສີມນີ້ ເຫັນບໍ່? ຜູກຄໍຕໍ່ແຂນບໍ່ລອງຕົງ ມົງຄຸນເກ້ຕອນນີ້ ເຫັນບໍ່? ໄອ້ກາເລນະ ທຳມະສາວັນນັງ ຫາຍາມຟັງທຳ ຂູດເກົາສະໜິມຮ້າຍ ໃນຫົວໃຈເຮົາໝອງເສົ້າ ຍ້ອນວ່າເຮົາບໍ່ສະຫຼາດ ບໍ່ອາດສຸກຢູ່ເລື້ອຍ ສະໜິມຫຸ້ມຫົວໃຈ. ໄອ້ຂັນຕິຈະໂສວາຈັດສະຕາ ສະມະນານັນຈະທັດສະນັງ ກາເລນະ ທຳມະສັກກະສາ. ຂັນຕິຈະວ່ານັ້ນ ເພິ່ນບອກວ່າໃຫ້ອົດທົນ ທາງການງານໜັກເບົາ ແດດຝົນໃຫ້ທົນກັ້ນ ທົນທັງກາຍໃຈພ້ອມ ຂົມເຄັມຂຽດດາ ຫວານ ແລະ ສົ້ມຊິທົນໄດ້ສູ້ພາຍ. ໂສວາຈັດສະຕານັ້ນ ໃຫ້ເປັນຄົນເວົ້າງ່າຍ ຢ່າສູ່ເຮັດໜ້າບູດຕຶງຄືໝໍ້ບໍ່ສ້າງ. ສະມະນານັນຈະທັດສະນັງ ການໄດ້ເຫັນໄດ້ໃກ້ກັບທ່ານຜູ້ຊົງສິນ ຜູ້ສະຫງົບກາຍໃຈ ເຮັດໃຫ້ເຮົາຫາຍຮ້ອນ. ກາເລນະ ທຳມະສັກກະສານັ້ນ ສົນທະນາໃນເລື່ອງດີງາມຕາມໂອກາດ ເຮັດໃຫ້ເຮົາສະຫຼາດຮູ້ໃນເລື່ອງທີ່ກ່າວຈາ. ເອຕະມັງຄະລະມຸດຕະມັງ. ອັນນີ້ແລ້ວຄືມົງຄົນອັນປະເສີດ ໃຫ້ຈະຈຳຈື່ໄວ້ ເມື່ອໜ້າຢ່າສູ່ລືມ. ຕະໂປຈະ ພົມມະຈະລິຍັນຈະນັ້ນ ພ້ອມໃຫ້ເຈົ້າ ຕະໂປຈະວ່ານັ້ນ ເພິ່ນບອກວ່າໃຫ້ເຈົ້າມີຄວາມພຽນແຜດເຜົາ ອຸດລົນຄວາມຮ້າຍ ບັງຄັບກາຍໃຈພ້ອມ ບໍ່ຕາມໃຈມວນກິເລດອັນວິເສດແທ້ ຈຳໄວ້ຢ່າສູ່ລືມ. ພົມມະຈະລິຍັນຈະນັ້ນ ພ້ອມໃຫ້ເຈົ້າປະພຶດພົມມະຈັນ ຮູ້ຄວບຄຸມທັງກາມ ລະຫວ່າງຍາມທີ່ຄວນເວັ້ນ ທຳຕົນໃຫ້ເປັນຄົນຜູ້ປະເສີດ ເຮັດຈັ່ງຊັ້ນເຂົາເອີ້ນເຈົ້າວ່າພົມ. ອະລິຍະສັດຈານະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແກ້ຢູ່ທຸກອັນ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ. ມາຮອດນີ້ ຍອດແຫ່ງມົງຄຸນບັດ ສິ້ນກຳສິ້ນເວນ ບໍ່ຕ້ອງໄປຕັດກຳຕັດເວນກັບໃຜເລີຍ. ຄັນມາຮອດນີ້ນະ ເຂົ້າໃຈນີ້ ເຫັນນີ້ນະ ເພິ່ນເອີ້ນວ່າອະລິຍະສັດຈານະທັດສະນັງ ອະລິຍະສັດສີ່ ມີຫຍັງແດ່? ເຫັນຄວາມທຸກ ເຫັນເຫດໃຫ້ເກີດທຸກ ເຫັນຄວາມດັບທຸກ ແລະ ເຫັນຫົນທາງອອກຈາກທຸກ ຈົບສິ້ນບາບເວນເລີຍ. ເພິ່ນວ່າອະລິຍະສັດຈານະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເໜືອຜົນເໜືອເຫດ. ເບິ່ງດູ ຄວາມຈິງແທ້ຢູ່ເໜືອຜົນເໜືອເຫດ. ຄັນມັນຍັງມີເຫດຢູ່ ມັນຈະນຳໄປສູ່ຜົນ ມີຜົນນຳໄປສູ່ເຫດ ຢູ່ຫັ້ນແຫຼະ ວຽນຢູ່ຫັ້ນ. ເຂົ້າໃຈບໍ່? ເໜືອເລີຍ ເໜືອສຸກ ເໜືອທຸກ ເໜືອດີ ເໜືອຊົ່ວ ເໜືອຜົນ ເໜືອເຫດ. ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຜູ້ອັນ ຮູ້ທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ. ເຫັນອະລິຍະສັດ ເຫັນຄວາມທຸກ ທຸກນີ້ເປັນຜົນ ເປັນຜົນມາຈາກເຫດ. ພະພຸດທະເຈົ້າເພິ່ນສິບປະລິນຍາ ໃຫ້ວ່າທຸກນີ້ເປັນສິ່ງທີ່ຄວນກຳນົດຮູ້. ເຮົາກຳນົດຮູ້ໄດ້ແລ້ວດັ່ງນີ້ ດັ່ງນີ້ ອັນສູດໃນທຳມະຈັກກັບປະວັດນະສູດນີ້ ເຫັນບໍ່? ທຸກ ເປັນຫຍັງພະເຈົ້າເພິ່ນຈຶ່ງເອົາທຸກມາກ່ອນ? ເພາະວ່າເອົາຜົນມາກ່ອນໃຫ້ເຮົາເຫັນ. ຄືພວກເຈົ້າໄປຫາໝໍເດ້ ພວກເຈົ້າວ່າຂ້ານ້ອຍສຸກຂະໜາດໃດຈຶ່ງໄດ້ມາຫາໝໍ ຜີບ້າຊະບໍ ແມ່ນບໍ່? ເປັນຫຍັງຈະມາຫາໝໍ? ທຸກ ທຸກນິໄສ ເຈັບຊ່ວງ ເຈັບຫັ້ນກໍວ່າກັນໄປ ໝໍມັນກໍຊິຊາວຫາເຫດບາດນີ້ ເພື່ອມັນຊິປົວ ເຂົ້າໃຈບໍ່? ເຈັບໃນໝ່ອງນີ້ນາ ມັນເອັກຊະເຣເບິ່ງ ປະລິນຍາເບິ່ງ ໂອ້ ເປັນໄສ້ຕິ່ງ ມັນວ່າ ແນ່ ຮູ້ເຫດແລ້ວເດ້ ຮູ້ເຫດທີ່ນຳມາສູ່ທຸກນີ້ ເຂົ້າໃຈບໍ່? ເຮັດແນວໃດບາດນີ້ທຸກຊິດັບໄປ? ຕັດໄສ້ຕິ່ງຖິ້ມບາດນີ້ ເຂົ້າໃຈບໍ່? ແລ້ວມັນຊິດັບ ເຂົ້າໃຈບໍ່? ນິໂລດນະ ນິໂລດນີ້ເປັນຜົນອີກແລ້ວບາດນີ້ ນິໂລດທຸກຊຸມນະ ເຂົ້າໃຈບໍ່? ມັນກໍຈັດການແລ້ວບາດ ແຕ່ວ່າມັນເຈັບກວ່າເກົ່າເດ້ ຜ່າຕັດນີ້ເຈັບກໍຊ່າງ ຂໍໃຫ້ມັນຫາຍ ເຈົ້າຂອງໄຂ້ ໝໍຜູ້ໄຂ້ ເຂົ້າໃຈບໍ່? ອ້າວ ໃນເມື່ອຕົກລົງແລ້ວ ມັນກໍ ວາງຫຼັກເລີຍ ເອົາອະລິຍະສັດ ເອົາອັນອະລິຍະມັກພີ້ເດ້ ຫົນທາງຊິນຳໄປສູ່ຄວາມດັບທຸກບາດນີ້. ມີຫຍັງແດ່? ຄວາມເຫັນທີ່ຖືກຕ້ອງ ສຳມາທິດຖິ ສຳມາທານັງ ສັບພັງທຸກຂັງອຸປັດຈະຄຸງ. ມີຫຍັງແດ່? ສຳມາທິດຖິ ຄວາມເຫັນຊອບ. ເຫັນຈັ່ງໃດ? ເຫັນອະລິຍະສັດນີ້ແລ້ວ. ໃນຂັ້ນໂລກຸດຕະລະ ໂລກິຍະ ເຫັນບາບມີບຸນມີ ທຳດີໄດ້ດີ ທຳຊົ່ວໄດ້ຊົ່ວ ຕົນທຳຕົນເອງເປັນຜູ້ໄດ້ຮັບຜົນຂອງການກະທຳນັ້ນ. ນີ້ ໃນເມື່ອມັນເຫັນຊອບ ມັນກະດຳລິຊອບ ມັນເປັນໂຕປັນຍາໄດ້ເດີນກ່ອນ. ໃນທາງໄຕສິກຂານີ້ ສິນ ສະມາທິ ປັນຍາ ແຕ່ໃນທາງອະລິຍະມັກ ປັນຍາ ສິນ ສະມາທິ ເວົ້າກັບກັນເລີຍ. ປັນຍາຫັ້ນແຫຼະຊິພາໄປຮັກສາສິນນະ ຄັນປັນຍາສ່ຳໜຶ່ງກໍໄດ້ສ່ຳໜຶ່ງ. ທີນີ້ໃນເມື່ອເຫັນຊອບແລ້ວ ດຳລິຊອບ ຄິດຊອບແລ້ວ ຄິດຖືກເລີຍບາດ. ຄິດຈັ່ງໃດຄິດຊອບ? ດຳລິແນວໃດ? ດຳລິຊິບໍ່ພະຍາບາດ ຊິບໍ່ໂລບ ຊິບໍ່ພະຍາບາດ ຊິບໍ່ອິດສາລິດສະຍາໃຜ. ນັ້ນແຫຼະດຳລິຄິດ ດຳລິອອກຈາກກາມ ເນກຂັມມະສັງກັບປະ ຄືອອກຜະໜວດ ຫຼືວ່າໂຍມກະດຳລິອອກຈາກກາມ ບວດຂາວຫົ່ມຂາວ ອົບຮົມຈິດໃຈ ຂັດເກົາ ນັ້ນແຫຼະຄືດຳລິຊອບ. ກາມໃນທີ່ນີ້ທັງເບິດເລີຍ ຄວາມໃຄ່ຢາກໃນຮູບ ໃນສຽງ ໃນກິ່ນ ໃນລົດ ໂຜດຖັບພະ ທຳມາລົມ ກາມະຕັນຫາ ຕັນຫາສາມຢ່າງຫັ້ນ ນັ້ນແຫຼະ ນັ້ນແຫຼະກິເລດກາມ. ເຂົ້າໃຈບໍ່? ເອົາອັນໂຕນີ້ເປັນໂຕປັນຍາ. ຕໍ່ມາອີກ ລົງມາຮອດສິນບາດ. ສຳມາວາຈາ ເວົ້າຈາຊອບ ບໍ່ເວົ້າຂີ້ຕົວະ ບໍ່ເວົ້າຄຳຫຍາບ ບໍ່ເວົ້າສໍ່ສຽດ ບໍ່ເວົ້າເພີ້ເຈີ້. ຕໍ່ມາສຳມາກຳມັນໂຕ ການກະທຳຊອບ. ການກະທຳກໍບໍ່ໄປຫາລັກເລັກຈົກມົກຈົກຫໍ່ຂອງໃຜ ຫາຢູ່ຫາກິນ ບໍ່ນອກໃຈລູກໃຈຜົວໃຈເມຍ ບໍ່ຂ້າສັດຕັດຊີວິດ ນັ້ນແຫຼະການກະທຳຊອບ. ຕໍ່ມາສຳມາອາຊີໂວ ລ້ຽງຊີວິດຊອບ ບໍ່ເຮັດແນວມັນຜິດຈາກສິນລະທຳ ບໍ່ຄ້າຂາຍສັດ ບໍ່ຄ້າຂາຍສັດຕາ ອາວຸດ ຢາພິດ ຫຍັງກໍວ່າກັນໄປ. ນັ້ນ ມັນຄິດຊອບ ອັນນີ້ເປັນສິນ. ຕໍ່ມາສຳມາວາຍາໂມ ພຽນຊອບ. ພຽນແນວໃດພຽນຊອບ? ພຽນສ້າງຄວາມດີ ພຽນລະຄວາມຊົ່ວ ພຽນລະວັງບໍ່ໃຫ້ຄວາມຊົ່ວເກີດຂຶ້ນ ພຽນຮັກສາ ພຽນສ້າງ ພຽນລະວັງ ພຽນສ້າງ ພຽນລະ ແລະ ພຽນລະວັງ ພຽນຮັກສາ ຮັກສາຄຸນງາມຄວາມດີທີ່ມີຢູ່ ຫຼືວ່າພຽນສ້າງໃຫ້ມັນຈະເລີນຍິ່ງໆຂຶ້ນໄປ. ອັນນີ້ເປັນສະມາທິ. ຕໍ່ມາສຳມາສະຕິ ຄວາມລະລຶກຊອບ. ລະລຶກແນວໃດຊິຊອບ? ລະລຶກໃນມະຫາສະຕິປັດຖານສີ່ ຮູ້ເມື່ອກາຍ ເພິ່ນວ່າ ຮູ້ເມື່ອກາຍ ເວທະນາ ຮູ້ເມື່ອຄີງເນາະ ກາຍານຸປັດສະນາ ຮູ້ເມື່ອຄີງ ຄີງກໍຄືກາຍນີ້ແລ້ວ. ຕໍ່ມາເວທະນານຸປັດສະນາ ຮູ້ເມື່ອຄວາມຮູ້ສຶກ ເຈັບໆ ປວດໆ ຮູ້ສຶກຈັ່ງຊັ້ນຈັ່ງຊີ້ຫັ້ນນະ ອັນນະເວທະນາ. ຕໍ່ມາຮູ້ເມື່ອໃຈ ຈິດໃຈມັນຄິດຫຍັງຮູ້ ເຂົ້າໃຈບໍ່? ຕໍ່ມາຮູ້ເມື່ອຮູ້ ທຳມານຸປັດສະນາ ຮູ້ເມື່ອໃຈ ຈິດຕານຸປັດສະນາ. ນີ້ໃຫ້ຮູ້ໃນນີ້ ມະຫາສະຕິປັດຖານທັງສີ່ຫັ້ນເດ້. ຕໍ່ມາອີກ ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ ຄືສຳມາສະມາທິ ຕັ້ງໃຈໝັ້ນຊອບ ມີສະຕິຮູ້ເມື່ອ ມີສະຕິເຂົ້າສະມາທິໄດ້ ມີສະຕິອອກຈາກສະມາທິໄດ້ ພີ້. ອັນນີ້ເປັນໂຕປັນຍາ ສິນ ສະມາທິ ລວມຢູ່ໃນນີ້. ນີ້ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ. ອັນນີ້ເລີດແທ້ໆ ຈົບສິ້ນບາບເວນ. ນີ້ຄືຫົນທາງ ຄືອະລິຍະມັກມີອົງແປດ ຢູ່ສະບາຍເລີຍ. ຄັນເຂົ້າມາເຖິງຈຸດນີ້ ມຸງຄຸນໄດ້ຫັ້ນ ແຕ່ຕ່ຳໆ ລາກຂຶ້ນມາ. ຫຼັງຈາກກັນນິບພານະສັດສີກິລິຍາຈາກ ທຳນິບພານໃຫ້ແຈ້ງ ຄືຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອດາລານ້ອຍໃຫຍ່ ມອດກອງໄຟທີ່ລຸກໄໝ້ ໃນໃຈເຈົ້ານັ້ນຢູ່ເຢັນ. ມັນບໍ່ແມ່ນນິບພານເລ່ນໆ ທີ່ເຂົາມາຫຼອກເອົາເງິນເດ້. ວ່າຊິພາໄປທົວນິບພານ ສູ່ສະຫວັນເມືອງແກ້ວ ແວວວາວເຫຼື້ອມ ງາມຕາຍແຕ່ທາງນອກ ຊອກແຊດຊ້ອນໜອນນ້ອຍ ບຸນຢູ່ໃນນິບພານຫັ້ນ ບໍ່ໄດ້ຢູ່ໝ່ອງນີ້ ບໍ່ໄດ້ຢູ່ໝ່ອງຫັ້ນ ບໍ່ໄດ້ຢູ່ໃນໃສ ບໍ່ມີໄປມີມາໜ້າຫຼັງ ບໍ່ຫວນຮູ້ ບໍ່ໄດ້ຢູ່ເທິງຟ້າ ເໜືອລະດາອາກາດ ປາສະຈາກຄວາມຍຶດໝັ້ນ ຄາວນັ້ນແມ່ນນິບພານ. ບໍ່ແມ່ນວ່າໃຫ້ເຈົ້າເຖິງເມືອງແກ້ວອັນເກົ່າແລ້ວ ຄືພະນິບພານ ມັນບໍ່ໄດ້ເປັນບ້ານເປັນເມືອງເດີ ນິບພານເດີ ສິລິວັດທັງຫຼາຍເດີ. ນິບພຸຕາ ນິບພຸຕິ ເປັນຄວາມດັບລົງຂອງກິເລດ. ກິເລດມັນດັບແລ້ວມັນເຢັນ ເຂົ້າໃຈບໍ່? ເຮົາເປັນຫຍັງຄືບໍ່ເຢັນ? ຕາເຫັນຮູບ ຕາກໍຮ້ອນ ຮູບກໍຮ້ອນ ແມ່ນແຕ່ວ່າ ຫູໄດ້ຍິນສຽງ ຫູກໍຮ້ອນ ສຽງກໍຮ້ອນ ດັງໄດ້ກິ່ນ ດັງກໍຮ້ອນ ກິ່ນກໍຮ້ອນ ລີ້ນໄດ້ລົດ ລີ້ນກໍຮ້ອນ ລົດກໍຮ້ອນ ກາຍໄດ້ສຳຜັດ ໃຈທຳອາລົມຮ້ອນເຜົາຫົວຢູ່ທັງເວັນທັງຄືນ ເພາະຫຍັງ? ກິເລດ ເຂົ້າໃຈບໍ່? ມັນບໍ່ນິບພຸຕານິບພຸຕິງ ມັນບໍ່ດັບ ມັນບໍ່ໜີໂລດ ເຂົ້າໃຈບໍ່? ຫັ້ນແຫຼະ ຖ້າມາຮອດນີ້ມັນກໍດັບ ມັນກໍເຢັນຫັ້ນແຫຼະ. ພຸດທັດສະ ໂລກະທຳເມຫິ ຈິດຕັງ ຍັດສະ ນະ ກຳປະຕິ ບໍ່ມີໃຈເອນອຽງຫວັ່ນໄຫວຕໍ່ຄຳຍໍຍ້ອງນິນທາພ້ອມສັນລະເສີນ ກໍຄືເກົ່າ ບໍ່ມີໝອງໝົນເສົ້າ ສະເໝີດ້າມດັ່ງແຜ່ນດິນ ອະໂສກັງ ວ່ານັ້ນ ຈິດບໍ່ມີໂສກີ ມີແຕ່ຄວາມສະຫງົບເຢັນ ຢູ່ເໜືອຄວາມເສົ້າວິລະຊັງພ້ອມ ຈິດບໍ່ໝອງເກືອກຂີ້ຝຸ່ນ ມີແຕ່ໃສດັ່ງແກ້ວ ເບິດແລ້ວຂີ້ຝຸ່ນໃຈ. ເຂມັງຕັງ ຈິດຢູ່ກະເສມສານ ເບິດບັນຫາຊີວິດ ຍອດມົງຄົນແທ້ ຄວາມເພິ່ນວ່າຈາຕ້ານ ຂານລົງຄົງອວຍ ວະເອຕາທິສານິ ກັດຕະວານະ ສັບພະຕະມະປະລາຊິຕາ ສັບພະຕະໂສດຖິງ ຄັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ. ນໍລະຊົນພ້ອມ ຝູງໝູ່ເທພາ ໃຜເຮັດນຳທຳຕາມ ດັ່ງວ່າມາໝົດກ້ຽງ ຍ່ອມບໍ່ມີສູນສ່ຽງ ອັດຕະໄຊໄປທຸກທີ່ ຄວາມສະຫວັດດີພຳພ້ອມ ມົງຄົນແທ້ທຸກສະຖານ ອ້າຍນ້ອງເອີຍ. ອັນນີ້ລະຄືມົງຄົນລະສູດ ທັງ 38 ປະການ ອາດຕະມາວ່າມາກໍຄືຊິສົມຄວນແກ່ເວລາເນາະ ພໍດີມັນເຂົ້າສູ່ 11 ໂມງແລ້ວ. ເປັນຈັ່ງໃດແມ່ໃຫຍ່ ພໍເຂົ້າໃຈຢູ່ບໍ່ເຫີ? ມັນບໍ່ມີຂັນນ້ຳມົນເດ້ ບໍ່ມີຂັນມົງຄຸນເດ້ ຂ້ອຍເທດນີ້ນະ ເທດເຂົ້າຫູເລີຍໂລດ ໃຫ້ມັນເຂົ້າໃຈ ລ້າງຈິດໃຈເລີຍ ເຂົ້າໃຈບໍ່? ຖ້າຜູ້ໃດຟັງຖືກເຮັດຖືກໄດ້ມົງຄຸນ ຖ້າຜູ້ໃດຟັງບໍ່ຖືກເຮັດບໍ່ຖືກ ອັບປະມົງຄຸນເລີຍ ເຂົ້າໃຈບໍ່? ນີ້ແຫຼະ ບໍ່ມີພິທີລີຕອງຫຍັງເລີຍ ມຸ່ງເຂົ້າສູ່ສາລະແກ່ນສານເລີຍ. ນີ້ຄືມົງຄຸນທີ່ເປັນທຳມະມົງຄຸນ ອັນອາດຕະມາເທດໄປຈົນຈົບຕັ້ງແຕ່ຕົ້ນ 38 ປະການຫັ້ນນະ. ຈັກຊິ ຄັນຜູ້ໃດອັນຟັງບໍ່ທັນກໍຟັງຄືນໃໝ່ເດີ ເຂົາເຈົ້າໄລຟ໌ສົດຢູ່ໃນອັນໂທລະສັບ ໃນເຟສ ເຂົາເຈົ້າລົງໄວ້ ນຳຟັງຄືນໃໝ່. ໂອ້ ຂໍ້ໃດ ຂໍ້ໃດ ອາດຕະມາແປມາກະບໍ່ລະອຽດປານໃດເນາະ ເວົ້າໄວໆ ເພາະຢ້ານເວລາມັນກະຈຳກັດຫັ້ນນະ. ຄືຊິສົມຄວນແກ່ເວລາເນາະ. ເອົາ ທ້າຍທີ່ສຸດນີ້ກໍຂໍອະນຸໂມທະນານຳຄະນະຄູບາອາຈານ ໂດຍສະເພາະຄືພະເດດພະຄຸນຍາທ່ານໃຫຍ່ທັງສອງ ຍາທ່ານທອງດຳ ຍາທ່ານສົມບູນ ເພິ່ນອອກໜ້ານຳພາທາງ ທີ່ພາຄະນະຄູບາອາຈານ ຕະຫຼອດເຖິງອອກຕົນຍາດໂຍມ ໄດ້ຈັດທຳມະສັນຈອນຂຶ້ນທຸກປີ ທຸກປີ. ເມືອງໄຊພູທອງນີ້ເປັນໂຊກດີເດ້ ຈັດກ່ອນໝູ່ທຸກປີ ທຸກປີ. ພະອາຈານກໍໄດ້ມາເທດທຸກປີ ແຕ່ວ່າທາງອາຈານເພິ່ນກໍປ່ຽນໄປເນາະ ທາງຍາສຸກັນເພິ່ນປ່ຽນໄປແຕ່ລະເຂດແຕ່ລະບ່ອນ ໃຫ້ຍາດໂຍມໄດ້ສຳຜັດ ໄດ້ຟັງເທດຟັງທຳ ໃຫ້ເຂົ້າໃຈໃນການທຳບຸນຫັ້ນນະ ກໍຖືວ່າເປັນບຸນຍາລາບຂອງພວກເຮົາທັງຫຼາຍ. ກໍຂໍອະນຸໂມທະນາສາທຸການນຳຄະນະຍາດໂຍມດ້ວຍ ແລະ ກໍຂໍອຳນາດບຸນກຸສົນຕົນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນ ທຸກຮູບທຸກນາມເທີ້ນ. ສາທຸ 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 ອະນຸໂມທາມິ. ສາທຸ. ເອົາ ກາບອົງສະແດງທຳເນາະ ທາງພໍ່ແມ່ອອກເຮົາ ເອົາກັນເທດມາເຄນເທົ່ານັ້ນກໍໄດ້ ຖວາຍ ມາສາທຸການນຳກັນ. ເອົາ ຕຽມສາທຸການນຳກັນເດີ ເຈົ້າພາບເຈົ້າສັດທາກັນເທດເນາະ. ສາ